ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ການໄດ້ມີໂອກາດເກີດມາເປັນມະນຸດ ຖືວ່າເປັນບຸນອັນສູງສົ່ງ, ເພາະວ່າເຮົາຊິໄດ້ມີບຸນວາສະໜາ ມີໂອກາດໄດ້ສ້າງບຸນດ້ວຍຕົວເອງ. ເຈົ້າ ມາພົບກັນໃນມື້ນີ້ເນາະ ແມ່ນມື້ວັນທີ 20 ເດືອນ 7 2013 ກົງກັບວັນເສົາຂຶ້ນ 15 ຄ່ຳ ເດືອນ 8 ພຸດທະສັກກະລາດ 2556. ມື້ນີ້ຂ້າພະເຈົ້າ ແສງສຸລິຍາ ຫຼວງລິດສັກດາເນາະ ພ້ອມດ້ວຍແມ່ຂາວນ້ອຍ ບົວພັນ ຊິໄດ້ມາສົນທະນາທຳກັນເລື່ອງຄວາມຕັ້ງໃຈໃນສັດຈະຂອງຕົວເອງເນາະ. ເຈົ້າ ຂໍນ້ອມນະມັດສະການແມ່ຂາວນ້ອຍ ບົວພັນ. ກະມາພົບພໍ້ກັນເຊັ່ນເຄີຍເນາະ, ມື້ນີ້ກະວັນເສົາ ທາງດ້ານແມ່ຂາວແມ່ຊີກໍໄດ້ມາອອກຄືເກົ່າເນາະ. ກະກ່ອນອື່ນກະຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ, ຂໍນ້ອມລະລຶກເຖິງຄຸນບິດາມານດາ, ຄຸນພໍ່ແມ່ຄູບາອາຈານ, ຂໍຈະເລີນພອນອອກຕົນຍາດໂຍມ ຜູ້ທີ່ຕັ້ງອົກຕັ້ງໃຈຟັງລາຍການສະຕິມາປັນຍາເກີດຢູ່ທຸກໆວັນເນາະ. ມື້ນີ້ກໍມາພົບພໍ້ກັນເຊັ່ນເຄີຍ ຊິໄດ້ມາສົນທະນາກັນ ເລື່ອງຄວາມຕັ້ງໃຈໃນສັດຈະຂອງຕົນເອງເນາະ. ເລື່ອງຄວາມຕັ້ງໃຈໃນສັດຈະຂອງຕົນເອງເນາະ ເພາະວ່າ ຖືວ່າກໍບໍ່ດົນເນາະ ອີກຈັກມື້ເຮົາກໍຊິໄດ້ເຂົ້າພັນສາແລ້ວເນາະ. ບາງທ່ານບາງຄົນກໍຖືວ່າກິນເຫຼົ້າໃຫ້ມັນພໍພຽງຊະ. ສ່ວນຫຼາຍເນາະ ສ່ວນຫຼາຍກໍແມ່ນຫຼາຍໆຄົນເພິ່ນກໍເຫັນຄວາມສຳຄັນຂອງພະພຸດທະສາສະໜາ, ຫຼາຍຄົນກໍຕັ້ງໃຈໃສ່ວ່າ ເຂົ້າພັນສານີ້ກໍງົດດື່ມເຫຼົ້າເນາະ, ງົດທຳກິດຈະກຳອະບາຍະມຸກຕ່າງໆ. ແຕ່ວ່າສ່ວນຫຼາຍນີ້ແມ່ນເພິ່ນເວົ້າໄດ້ລະງົດໄດ້ແຕ່ມື້ທຳອິດບໍ ອາທິດທຳອິດ. ຕໍ່ໆໄປລະຄືວ່າຂັນຕິກາຍເປັນຂັນແຕກອອກ ແຕກອອກເລື້ອຍໆເນາະ. ໂດຍ ຂ້ານ້ອຍກໍຢາກຂໍຖາມແມ່ຂາວນ້ອຍເນາະ ຊ່ວຍຊີ້ແຈງໃຫ້ທາງພວກຂ້ານ້ອຍພຸດທະບໍລິສັດທັງຫຼາຍໃຫ້ເຂົ້າໃຈເຖິງການຕັ້ງໃຈໃນສັດຈະທີ່ເຮົາຕັ້ງໄວ້ເນາະ. ຄືສົມມຸດວ່າເຂົ້າພັນສາຈັ່ງຊີ້ເນາະ ລະມີຫຼາຍໆທ່ານເພິ່ນກໍຕັ້ງໃຈວ່າງົດດື່ມສຸລາເນາະ, ສຸລາເມໄລນີ້ຖືວ່າເປັນອັນທຳອິດທີ່ວ່າຫຼາຍໆຄົນເພິ່ນຕັ້ງໃຈ. ແມ່ນ. ຕໍ່ມາຫຼາຍໆຄົນກໍຊິແມ່ນງົດສູບຢາເນາະ. ແມ່ນ. ກໍຖືວ່າເປັນອານິສົງອັນດີ ຂໍອະນຸໂມທະນານຳສຳລັບຜູ້ໃດທີ່ຕັ້ງໃຈແທ້ໆເນາະ. ແລ້ວກໍຊິມີຜູ້ຍິງຫຼາຍໆຄົນກໍຊິວ່າ ຕັ້ງມົກຕັ້ງໃຈບໍ່ຫຼິ້ນໄພ້ຫຼິ້ນໂປກໍຊິມີເດ້ເນາະ. ແມ່ນ. ຕັ້ງໃຈເປັນແມ່ຢ້າວແມ່ເຮືອນລະ. ຢາກໃຫ້ແມ່ຂາວນ້ອຍນີ້ຊ່ວຍເວົ້າໃຫ້ຟັງເຖິງອານິສົງຂອງຄວາມຕັ້ງໃຈໃນສັດຈະທີ່ຕົວເອງໄດ້ກ່າວໄວ້ ຫຼືວ່າຕັ້ງຈິດຕັ້ງໃຈໄວ້ຫັ້ນເປັນຈັ່ງໃດຂະນ້ອຍ? ເລື່ອງຄວາມຕັ້ງໃຈເນາະ ໃນສັດຈະ ບໍ່ວ່າເຮົາຈະທຳສິ່ງໜຶ່ງປະການໃດ ເຮັດຫຍັງກໍຕາມ ຖ້າເຮົາຕັ້ງໃຈກ່ອນ ແຕ່ວ່າເບື້ອງຕົ້ນມັນກໍຍາກເນາະ. ໂດຍ. ເຮັດຫຍັງກໍຕ້ອງຍາກ ອົດທົນ ບໍ່ຕ່າງຫຍັງກັບຜູ້ກິນເຫຼົ້າເນາະ. ສັງເກດເບິ່ງໃຈໃຜໃຈລາວຊັ້ນຊະ ວ່າເຮົາທົນສ່ຳໃດເນາະ. ໂດຍ. ທຳອິດນີ້ທົນສ່ຳໃດ. ບາງຄົນນີ້ກໍ ໂອ້ ເປັນຕາອີດູເດ້ເນາະ. ແລ້ວຜູ້ທີ່ສູບຢາກໍຄືກັນ ອົດທົນສ່ຳໃດ ບາງເທື່ອກໍໃຈຮ້າຍຫງຸດຫງິດເດ້. ສ່ວນຫຼາຍຜູ້ທີ່ຕິດອະບາຍະມຸກນີ້ ສ່ວນຫຼາຍຈະໃຈຮ້າຍເນາະ ເວລາ ໂດຍ ທີ່ວ່າເຮົາບໍ່ໄດ້ເຮັດ ບໍ່ໄດ້ທຳຕາມໃຈຫັ້ນນະ ທີ່ເຮົາ ໂດຍ ເຄີຍຊິນມາກ່ອນ. ໂດຍ. ບັດນີ້ ເອົ້າ ເຮົາຊິອົດກັ້ນອົດທົນ ບໍ່ເຮັດ ແລ້ວກໍບໍ່ໄປ ບໍ່ກິນ ບໍ່ດື່ມ. ໂດຍ. ເໝືອນກັບທີ່ຜ່ານມາ ທຳອິດນີ້ກໍຈົນວ່າຮ້ອງໄຫ້ພຸ້ນແຫຼະໄປ ບໍ່ແມ່ນຂອງງ່າຍເນາະ. ແຕ່ວ່າ ໂດຍ ບັດສຸດທ້າຍນີ້ມັນມີຄວາມສຸກເດ້ເນາະ. ໂດຍ. ມັນຄືບໍ່ມີພາລະ. ອີກຢ່າງໜຶ່ງເນາະ ຄືເງິນທອງທີ່ເຮົາໄດ້ມາ ມັນກະ ຍັງຢູ່ນຳຕົວເອງ ຍັງຢູ່ຄືເກົ່າ ບໍ່ເສຍຫາຍໄປໃສເນາະ. ແມ່ນລະ ບໍ່ໄດ້ໄປ ຄືແຕ່ກີ້ ໃຊ້ຈ່າຍ ເອົ້າ ເຮົາຫາເງິນຊະເນາະ ເງິນເດືອນ ເອົ້າ ໂດຍ ເດືອນໜຶ່ງ 700,000 ສົມມຸດເນາະ. ໂດຍ. ເຊົ່າຫ້ອງແດ່ ຜູ້ເຊົ່າເຮືອນຢູ່ກໍໄດ້ເນາະ. ໂດຍ. ທັງຊິໃຊ້ຄ່າໄຟຄ່ານ້ຳ ກິນຢູ່ໃນຊີວິດປະຈຳວັນຫັ້ນກໍພໍຕາຍແລ້ວເນາະ. ແລ້ວບັດນີ້ໄປກິນເຫຼົ້າອີກຕື່ມອີກ ເງິນທີ່ເຮົາໄດ້ມາມັນກໍເລີຍບໍ່ເປັນປະໂຫຍດເນາະ. ໂດຍ. ໜ້າທີ່ວ່າ ສ່ວນນີ້ເຮົາພໍຊິໄດ້ເກັບໄດ້ທ້ອນໄວ້ ເມຍແດ່ ຜົວແດ່ ລູກແດ່ ຫາມາໃສ່ກັນ ພໍຊິໄດ້ເກັບໄດ້ທ້ອນມ້ຽນ ພັດບໍ່ເປັນອັນນັ້ນຊະ. ໂດຍ. ເນາະ ເຜີໆກິນເຫຼົ້າໄປແລ້ວກະອາລະວາດ ຂ້າຕີບີໂບຍ ຜິດຖຽງກັນເນາະ. ໂດຍ. ຢູ່ໃນຄອບໃນຄົວ ຫຼືວ່າຄົນອື່ນມາຫ້າມມາບອກກະໄປດ່າໄປ ດ່າ ໄປຜິດໄປຖຽງກັນກັບຄົນທີ່ໃກ້ຄຽງ. ໂດຍ. ຈຶ່ງວ່າອານິສົງຂອງມັນ ເມື່ອເຮົາງົດໄດ້ ງົດໄດ້ຢ່າງຕັດໃຈ ຢ່າງເດັດດ່ຽວຊັ້ນຊະ. ໂດຍ. ຖືວ່າເຮົາມີຄວາມສຸກໃດ ແບບວ່າເຮົາບໍ່ໄດ້ເປັນທາດຂອງມັນ. ໂດຍ. ມັນເປັນທາດເຮົາ ບາດນີ້ເຮົາບໍ່ເປັນທາດມັນ. ແຕ່ກ່ອນລະເຮົາເປັນທາດມັນເນາະ ໂອ້ ເຫັນເຫຼົ້າແລ້ວນ້ຳລາຍເຫືອຍແລ້ວເນາະ. ບໍ່ໄດ້ກິນ ອົດບໍ່ໄດ້. ອົດບໍ່ໄດ້ແລ້ວ. ບໍ່ມີເງິນກໍໄປຂໍໝູ່ກິນ. ແມ່ນແຫຼະ ໄປຂໍໄປຢືມ. ຜູ້ຕິດຫຼາຍກໍແມ່ນໄປຕິດໜີ້ກິນ ຜູ້ຕິດເຫຼົ້າ ຕິດໂປຫຼາຍເນາະ ແທນທີ່ເງິນຄຳຫາມາຊິໄດ້ຊ່ອຍສ້າງສາຄອບຄົວ ຊ່ອຍສົ່ງເສີມລູກເຕົ້າຮຽນໜັງສືໜັງຫາຊີ້ເນາະ. ແມ່ນ. ແຕ່ວ່າພັດວ່າບໍ່ພໍໃຊ້ບໍ່ພໍຈ່າຍ ໄປຕິດໜີ້ກິນເຫຼົ້າກິນໂປ ກິນເຫຼົ້າຫຼິ້ນໄພ້ຫຼິ້ນເບຍເຈຍໄພ້ຫັ້ນຕື່ມເນາະ ເຮັດໃຫ້ເສດຖະກິດຄອບຄົວຫັ້ນຕົກຕ່ຳລົງໄປຕື່ມ. ແມ່ນ. ແຕ່ວ່າຄັນວ່າຕັ້ງໃຈທີ່ຈະສ້າງບຸນສ້າງກຸສົນຢ່າງນ້ອຍເນາະ ໃນຊ່ວງເຂົ້າພັນສາ ກະເຮັດໃຫ້ເປັນກຸສົນແກ່ຕົວເອງ. ແມ່ນ. ຫຼຸດໜີ້ພາລະແກ່ຄອບຄົວເນາະ ໄດ້ມີໂອກາດເບິ່ງແຍງລູກເຕົ້າ ແລະ ມີບົດຄົ້ນຄວ້າວິທະຍາສາດທີ່ເພິ່ນມາຢັ້ງຢືນເຖິງເລື່ອງ ຮ້ອງວ່າສະໝອງການຈື່ຈຳຂອງຄົນ. ບົດວິທະຍາສາດທີ່ຂ້າພະເຈົ້າເຄີຍອ່ານຫັ້ນວ່າ ຖ້າຫາກວ່າເຮົາຕັ້ງໃຈເຮັດສິ່ງໃດສິ່ງໜຶ່ງ ປະຕິບັດແບບນັ້ນເປັນປະຈຳ ຖ້າເວລາບໍ່ຮອດ 1 ເດືອນເນາະ ສະໝອງຫັ້ນມັນຊິສ້າງເສັ້ນຮ່ອງອັນໜຶ່ງຂຶ້ນມາເນາະ ກໍຮ້ອງວ່າເສັ້ນຄວາມຈື່ຈຳ. ແຕ່ວ່າໃນການກະທຳສິ່ງນັ້ນ ຖ້າຫາກວ່າບໍ່ຮອດເດືອນ ຖ້າຫາກເຮົາປະຕິບັດສິ່ງນັ້ນບໍ່ຮອດເດືອນຫັ້ນນະ ເສັ້ນດັ່ງກ່າວຫັ້ນມັນຊິຫາຍໄປ. ແຕ່ຖ້າຫາກວ່າເຮົາປະຕິບັດສິ່ງດັ່ງກ່າວຫັ້ນນະ ທຸກມື້ເປັນປະຈຳເນາະ 1 ເດືອນຂຶ້ນໄປ ເສັ້ນດັ່ງກ່າວຫັ້ນມັນຊິສ້າງໄວ້ເລີຍ ຖືວ່າມັນຊິເປັນຄວາມຈື່ຈຳຕາຍ. ແລ້ວເຮົາປະຕິບັດໄປເລື້ອຍໆນະ ລະຮ້ອງວ່າຈິດໃຈເຮົາກໍຊິຈື່ຈຳໄວ້ວ່າ ຮອດໂມງນີ້ເຮົາຢາກກິນເຫຼົ້າ ແຕ່ເຮົາບໍ່ກິນເນາະ. ຄືສົມມຸດວ່າເລື່ອງກິນເຫຼົ້າ ເຮົາບໍ່ກິນ ມື້ນີ້ບໍ່ກິນ ມື້ໜ້າບໍ່ກິນ ຄົບ 1 ເດືອນໄປ ມັນກໍຊິຈື່ໄດ້ວ່າ ອັນນີ້ນີ້ເຮົາບໍ່ກິນ ແລະ ສະໝອງເຮົາກໍຊິຈື່ຈຳໄປເລີຍຊີ້ຫັ້ນນະ. ຮ້ອງວ່າຄວາມອົດທົນຂອງເຮົາ ຖ້າຫາກວ່າເຮົາອົດທົນຈົນຮອດວາລະທີ່ເໝາະສົມຫັ້ນນະ ມັນກໍຊິກາຍເປັນຄວາມຊິນເຄີຍ. ແມ່ນ. ເຮົາກໍຊິບໍ່ໄດ້ຕິດອະບາຍະມຸກດັ່ງກ່າວຫັ້ນ ກໍຖືວ່າຄືກັນກັບພະພຸດທະເຈົ້າ ເພິ່ນກໍຕັດໄວ້ຫັ້ນ ກໍຖືກຕ້ອງຕາມທຳມະຊາດແລ້ວ ກໍບໍ່ໄດ້ຝືນທຳມະຊາດຂອງມະນຸດເຮົາ ພຽງແຕ່ວ່າມະນຸດເຮົາເນາະ ໄປຍຶດຕິດກັບສິ່ງທີ່ວ່າມັນບໍ່ເໝາະສົມຫັ້ນນະ. ແມ່ນ. ໂດຍ. ເພາະວ່າທີແລກເນາະ ເຮົາເກີດມາແຕ່ທ້ອງແມ່ ຄິດເບິ່ງດູພໍ່ແມ່ເນາະ ຮັກລູກສ່ຳໃດເນາະ ອັນໃດ ໂດຍ ແຊບໆ ເອົາມາໃຫ້ລູກກິນ ໄປຕະຫຼາດຕະລີ ໄປຫັ້ນມານີ້ ຫາຂອງຕ້ອນຂອງຝາກແຊບໆ ມາໃຫ້ລູກກິນ. ໂດຍ. ແຕ່ບັດເຮົາໃຫຍ່ມານີ້ ເຮົາເຮັດເອງເດ້ ພໍ່ແມ່ກໍບໍ່ໄດ້ບອກ. ໂດຍ. ເອົາເຫຼົ້າມາກິນ ເອົາຢາມາສູບ. ໂດຍ. ເອົາໄພ້ມາຫຼິ້ນ ອັນນີ້ນີ້ເຮົາເຮັດເອງ ບໍ່ມີຜູ້ໃດບອກເຮົາ ແຕ່ເຮົາເຮັດເອງ. ຄັນຊົ່ວກໍແມ່ນເຮົາຊົ່ວເອງຊັ້ນຊະ ພໍ່ແມ່ ໂດຍ ບໍ່ໄດ້ບອກເລື່ອງນີ້ນີ້ ຈຶ່ງວ່າການດື່ມເຫຼົ້ານີ້ ຜົນມັນນະ ມັນໃຫ້ຜົນຫຼາຍຢ່າງເນາະ ທີ່ເປັນຄວາມທຸກຫັ້ນນະ ຕໍ່ສຸຂະພາບເຮົາຊັ້ນຊະ. ໂດຍ. ເຮົາສ່ວນຫຼາຍເຮົາເບິ່ງແລ້ວ ຄົນທີ່ຕິດເຫຼົ້າ ຕິດຢາດູດຊີ້ເນາະ. ໂດຍ. ແມ່ນຢູ່ຕອນທີ່ເຮົາດູດຫັ້ນນະເນາະ. ເຈົ້າ. ມັນບໍ່ເປັນຫຍັງໃດ ແບບວ່າສຸຂະພາບ ໂອ້ຍ ເພິ່ນວ່າ ຜູ້ບາງຄົນກໍວ່າ ຜູ້ເຂົາເຈົ້າບໍ່ກິນເຫຼົ້າຫັ້ນເດ້ ກໍຍັງເປັນໂລກຕັບແຂງຕາຍ ຜູ້ບໍ່ດູດຢາເດ້ ຍັງເປັນມະເຮັງປອດ ວ່າຊັ້ນ. ໂດຍ. ແຕ່ວ່າສ່ວນຫຼາຍລະ ຂະນະ ຫຼືວ່າຕອນທີ່ເຮົາເຮັດຢູ່ ດື່ມຢູ່ ສູບຢູ່ຊີ້ນະ ມັນບໍ່ທັນເປັນໄດ໋ພະຍາດເນາະ. ໂດຍ. ເພາະວ່າອາດຈະເປັນວ່າຢູ່ໃນເນື້ອໜັງເຮົານີ້ ມັນຊິນກັບທາດເບື່ອແລ້ວເນາະ. ໂດຍ. ສ່ວນຫຼາຍລະ ເຮົາງົດເນາະ ເຮົາງົດ ເຈົ້າ ເຮົາຢຸດໄປຊີ້ ໄດ້ປະມານ 3 ເດືອນ 6 ເດືອນ ຫຼືປີຂຶ້ນໄປ ພະຍາດຈັກໜ້ອຍກໍຂຶ້ນມາແລ້ວ ຈັກໜ້ອຍກໍເປັນອັນນັ້ນ ຈັກໜ້ອຍກໍເປັນອັນນີ້ ເພາະວ່າ ໂດຍ ພິດຢູ່ໃນຮ່າງກາຍມັນເລີ່ມຂັບອອກເນາະ ໃນຮ່າງກາຍເຮົາ ແລ້ວບັດນີ້ສຸຂະພາບເຮົາກໍເລີ່ມອິດໂລຍ ເລີ່ມອ່ອນເພຍຫັ້ນນະ. ໂດຍ. ແລ້ວບັດນີ້ຈຶ່ງວ່າ ເຮົາມາເບິ່ງຮ່າງກາຍເຮົາກໍເປັນຕາອີດູມັນໃດ ເປັນຕາອີຕົນຊາດ ບໍ່ຮູ້ຈັກຫຍັງຮ່າງກາຍຂອງເຮົານີ້ ແຕ່ວ່າໃຈຫັ້ນເປັນຜູ້ນຳເນາະ. ຄິດດີຄິດຊົ່ວ ຫຼືວ່າຢາກດື່ມເຫຼົ້າ ຢາກສູບຢາ ແມ່ນໃຈ ໂດຍ ເປັນຜູ້ພາເຮັດເນາະ. ໂດຍ. ໃຈຄິດກ່ອນ ຈຶ່ງຄ່ອຍໄປເຮັດສິ່ງເຫຼົ່ານັ້ນ ຈຶ່ງຄ່ອຍໄປດື່ມ ຈຶ່ງຄ່ອຍໄປສູບ ຈຶ່ງຄ່ອຍໄປຫຼິ້ນໄພ້ ຊັ້ນຊະ. ໂດຍ. ຖ້າວ່າເຮົາຝຶກໃຈ ຄືມີສັດຈະເນາະ ມີສັດຈະຕໍ່ຕົວເອງ ຄືຄາລະວາດສີ່ຢ່າງທີ່ເຮົາເຄີຍໄດ້ເວົ້າມາເນາະ. ໂດຍ. ຄືມີສັດຈະ ທຳມະ ຂັນຕິ ຈາຄະ. ໂດຍ. ຖ້າເຮົາເຮັດໄດ້ນະ ມັນຈະມີປະໂຫຍດ ມີຄວາມສຸກ ມີຄວາມສະບາຍແກ່ເຮົາ. ໂດຍ ຄືເຮົາບໍ່ເປັນທາດສິ່ງໃດສິ່ງໜຶ່ງນີ້ ເຮົາກໍສະບາຍເນາະ. ເຈົ້າ. ຄືຜູ້ທີ່ອັນຕິດຢາສູບຊີ້ຊະເນາະ ສົມມຸດວ່າເມືອນາເນາະ ຄັນວ່າເຮົາຢູ່ບ້ານນອກບ້ານນາ ເຮົາກໍໄດ້ໄປນາໄປໃສກະ ຫົນທາງຊິໄກປານໃດກໍຕ້ອງຄືນມາເອົາ. ລືມຢາດູດນີ້ ແມ່ນແທ້ເນາະ ບໍ່ກິນເຂົ້າກໍໄດ້ ຂໍໃຫ້ດູດຢາ. ເອົາ ລອງດູດເບິ່ງດູ ບໍ່ກິນເຂົ້າຈັກເທື່ອ ໃຫ້ດູດຢາຈັກອາທິດໜຶ່ງ ຊິເປັນຈັ່ງໃດ? ຈຶ່ງວ່າ ການທີ່ວ່າເຮົາອົດເນາະ ອົດເຫຼົ້າເຂົ້າພັນສາ ຜູ້ບາງຄົນກໍອົດດູດຢາເຂົ້າພັນສາ ງົດຫຼິ້ນໄພ້ເພື່ອຈະເຂົ້າພັນສາ. ໂຕນີ້ນີ້ ຖ້າວ່າເຮົາເຮັດໄດ້ແລ້ວກະຂໍແຜ່ເນາະ ນຳຜູ້ທີ່ວ່າຕັ້ງໃຈເນາະ ທີ່ຈະເຮັດຄຸນງາມຄວາມດີໃສ່ຕົວເອງ ທີ່ຈະຮັກແພງຊີວິດຂອງເຈົ້າຂອງຊັ້ນຊະ. ໂດຍ ເພາະຊີວິດຂອງເຮົາທາງດ້ານຮ່າງກາຍນີ້ ມັນບໍ່ຮູ້ຈັກຫຍັງໃດ ແຕ່ອີ່ຕົນຊາດໃດ ແຕ່ວ່າອັນຫົວໃຈນີ້ເນາະ ຈິດໃຈນີ້ ເປັນຜູ້ບັງຄັບບັນຊາ ເປັນນາຍພົນຜູ້ຍິ່ງໃຫຍ່ນະ. ໂດຍ ເປັນຜູ້ບັງຄັບຮ່າງກາຍ ພາມັນໄປໃສມັນກໍໄປ. ເຮົາຝຶກບໍ່ໃຫ້ມັນກິນ ມັນກໍບໍ່ກິນໃດ ໂດຍ ນະ. ຝຶກບໍ່ໃຫ້ມັນດື່ມ ມັນກໍບໍ່ດື່ມ, ຝຶກບໍ່ໃຫ້ມັນສູບ ມັນກໍບໍ່ສູບ, ຝຶກບໍ່ໃຫ້ມັນຫຼິ້ນໄພ້ ມັນກໍບໍ່ຫຼິ້ນ. ຈິດໃຈເຮົານັ້ນ ຈຶ່ງວ່າເພິ່ນໃຫ້ມີສັດຈະຕໍ່ຕົວເອງ. ບໍ່ແມ່ນວ່າ ອ້າວ ງົດກ່ອນ 3 ເດືອນນີ້ ນ້ຳລາຍເຫືອຍ ຜູ້ຕິດເຫຼົ້າກໍນ້ຳລາຍເຫືອຍ ໂດຍ ອົດໄວ້. ຫຼິ້ນໄພ້ກໍຄັນໄມ້ຄັນມືແຫຼະ ຂໍມື້ໃດເດ້ຊິອອກພັນສາ ຄືມາດົນແທ້. ຂີດປະຕິທິນໄດ້ໄວ້ມື້ໜຶ່ງເທົ່າໃດເທື່ອເນາະ ບາງຄົນກໍໄດ້ ແນມລະແນມຢູ່ຫັ້ນແຫຼະເນາະ ແນມລະແນມຢູ່ ປະຕິທິນຢູ່ຕິດຝາກໍໄດ້ ມັນຊິຮອດ ຈົນໝຸ່ນໝົດ. ໂດຍ ຈຶ່ງວ່າ ຖ້າວ່າເຮົາເຮັດໄປໄດ້ແດ່ແລ້ວນະເນາະ ເຮົາກໍພະຍາຍາມເຮັດຕໍ່ໄປເນາະ. ອັນນີ້ ໂດຍ ກໍເປັນການສ້າງຄວາມດີຢ່າງໜຶ່ງເນາະ ໂດຍ ໃຫ້ແກ່ຕົວເອງ. ຄືເຮົາອັນງົດເຫຼົ້າເຂົ້າພັນສາເນາະ ບໍ່ດື່ມເຫຼົ້າ ບໍ່ສູບຢາ ບໍ່ຫຼິ້ນໄພ້ ຫຼືວ່າຜູ້ທີ່ເຄີຍໄປທ່ຽວໄປຫຼິ້ນອີເລເກນັງ ໄປທ່ຽວກາງຄ່ຳກາງຄືນ ກໍງົດບໍ່ໄປ. ນີ້ຖືວ່າເຮົາໄດ້ສ້າງບຸນໃຫ້ແກ່ຕົວເອງເດ້ລະ ໂດຍ ໄປພັກສ່ວນໜຶ່ງ. ທໍ່ແຕ່ວ່າເຮົາຈະມີຄວາມພຽນຕໍ່ໄປອີກຫຼືບໍ່ເນາະ. ໂດຍ ສ່ວນຫຼາຍກະອອກພັນສາປຶບ ມື້ນີ້ອອກພັນສາແລ້ວເດີ 15 ຄ່ຳ ສາມມື້ສາມຄືນຍັງບໍ່ເຊົາ. ທີ່ຈິງແລ້ວ ຂ້າພະເຈົ້າກໍຢາກຝາກໄວ້ວ່າ ຜູ້ໃດທີ່ຕັ້ງໃຈເນາະ ຢາກປະຕິບັດຄວາມດີ ຫຼືວ່າຢ່າງນ້ອຍກໍຖືວ່າເປັນການງົດອະບາຍະມຸກທັງຫຼາຍເນາະ ໃນຊ່ວງເຂົ້າພັນສາ ກໍຂໍໃຫ້ຕັ້ງໃຈ ຂໍໃຫ້ຕັ້ງໃຈຄິດວ່າເຮັດເພື່ອຕົວເອງ ເພື່ອຄອບຄົວ ແລະ ເພື່ອສຸຂະພາບ. ບໍ່ແມ່ນວ່າເຂົ້າພັນສາລະຮອດຍາມນີ້ລະຊິເຂົ້າພັນສາຕາມພະຕາມເຈົ້າ ຕາມຄູບາເພິ່ນຈຳວັດ ລະເຮົາກໍຊິງົດເຫຼົ້າເນາະ. ອັນນັ້ນຫັ້ນບໍ່ຖືກຕ້ອງເນາະ ເພາະວ່າຄືວ່ານັກບວດນີ້ເພິ່ນມີຈຸດປະສົງໃນການຈຳພັນສາແມ່ນເພື່ອສຶກສາພະທຳເນາະ. ແມ່ນ ລະເພິ່ນກໍບໍ່ໄດ້ວ່າຊິຢຸດສຶກສາພະທຳຫຼັງຈາກອອກພັນສາ. ສະນັ້ນຄືເຮົາເປັນຄາລະວາດເນາະ ຜູ້ທີ່ຕັ້ງໃຈຢາກຈະປະຕິບັດຄວາມດີ ຖືສິນ ຫຼືວ່າເຮັດໃຫ້ຕົວເອງ ເຮັດໃຫ້ຕົວເອງ ເພື່ອຕົວເອງໃຫ້ແມ່ນ ກໍຂໍໃຫ້ມີຄວາມຕັ້ງໃຈຄິດວ່າ ງົດເຫຼົ້ານີ້ກໍແມ່ນເພື່ອຕົວເອງ ເພື່ອສຸຂະພາບ ເຮັດໃຫ້ຕົວເອງດີຂຶ້ນ. ງົດເຫຼົ້ານີ້ກໍແມ່ນເຮັດເພື່ອໃຫ້ຄອບຄົວຫັ້ນດີຂຶ້ນເນາະ. ແລະຄືຜູ້ຍິງ ບັນດາແມ່ເຮືອນທັງຫຼາຍເນາະ ຄັນວ່າຊິອັນງົດອະບາຍະມຸກຕ່າງໆ ເພື່ອມາປະຕິບັດຕົນເປັນແມ່ເຮືອນທີ່ດີ ເປັນອັນພັນລະຍາທີ່ດີ ເປັນແມ່ທີ່ດີຂອງລູກເນາະ ກໍຂໍໃຫ້ຄິດວ່າແມ່ນເພື່ອຄອບຄົວ ສ້າງຄອບຄົວໃຫ້ດີຂຶ້ນ. ແລະລູກເຕົ້າເອງກໍເຊັ່ນກັນເນາະ ຄັນວ່າອັນຊິງົດເປັນຜູ້ຂີ້ດື້ ງົດເປັນຜູ້ອັນບໍ່ຟັງຄວາມພໍ່ແມ່ ກໍແມ່ນໃຫ້ຄິດວ່າແມ່ນເພື່ອອະນາຄົດເຮົາຊິເປັນລູກທີ່ດີ ເພື່ອສ້າງອະນາຄົດ ເພື່ອມາລ້ຽງດູພໍ່ແມ່ໃນຍາມແກ່ເຖົ້າ. ຖ້າຫາກວ່າເຮົາຄິດແບບນີ້ຫັ້ນນະ ມັນຊິເປັນສິ່ງທີ່ຍືນຍົງ ມັນຊິບໍ່ຢຸດແຕ່ຮອດຍາມອັນອອກພັນສາ ມັນຊິເກີດຂຶ້ນໄປເລື້ອຍໆ. ແຕ່ຖ້າເຮົາວ່າຕັ້ງຈິດວ່າ ເຮັດໃນຊ່ວງເຂົ້າພັນສາ ເຮັດໃນຊ່ວງເຂົ້າພັນສາ ຄັນອອກພັນສາໄປເດຊັ້ນ ເຮົາຊິບໍ່ມີຊີວິດຢູ່ຕໍ່ບໍ? ເຮົາຊິມີຊີວິດຢຸດແຕ່ຊ່ວງເຂົ້າພັນສາຫັ້ນບໍ? ຢາກໃຫ້ທຸກຄົນນັ້ນຕັ້ງໃຈເນາະ ເຮັດເພື່ອຕົວເອງ ເຮັດເພື່ອຊີວິດ ເຮັດເພື່ອສິ່ງທີ່ດີ ບໍ່ແມ່ນວ່າຕັ້ງໃຈເຂົ້າພັນສາຫັ້ນນະ. ໂດຍ ຢາກຝາກໄວ້ແບບນັ້ນ. ໂຕນີ້ເນາະ ຄັນເວົ້າລະກະ ແບບວ່າເຮົາເຮັດຄຸນງາມຄວາມດີໄປສ່ວນໜຶ່ງຊັ້ນຊະ. ໂດຍ ເວົ້າລະເໝືອນຄ້າຍກັບວ່າເຮົາທ້ອນເງິນເນາະ. ອ້າວ ເຂົ້າພັນສານີ້ເຮົາງົດອະບາຍະມຸກທຸກຢ່າງ ມັນສົມມຸດກັບວ່າເຮົາທ້ອນເງິນເນາະ ເກັບໃສ່ກະປຸກອອມສິນ ເກັບມ້ຽນ ເກັບມ້ຽນ. ໂດຍ ບັດເພື່ອອອກພັນສານີ້ກໍຫຼາຍເຕີບເນາະ ສົມມຸດວ່າເປັນປັດໄຈກໍໄດ້ເນາະ. ໂດຍ ເກືອບວ່າເຕັມກະປຸກອອມສິນ ແຕ່ວ່າອອກພັນສາປຶບ ລະເອົາເງິນນີ້ໄປຖອກລົງ ລະເອົາໄຟຈູດ ຖືວ່າບໍ່ມີປະໂຫຍດ ໂດຍ ແມ່ນບໍ່ ຂ້ານ້ອຍ ໂດຍ ເພາະວ່າຄິດວ່າເຮົາໄດ້ເຮັດຄວາມດີແລ້ວ ກໍພະຍາຍາມເຮັດໃຫ້ມັນດີໄປຕໍ່ເນື່ອງເນາະ ໂດຍ ແມ່ນ ບໍ່ແມ່ນວ່າຂຶ້ນໆລົງໆ ຢາກເຮັດແລ້ວກໍເຮັດ ບັດບໍ່ຕັ້ງໃຈແລ້ວກໍບໍ່ເຮັດ ແລ້ວກໍບໍ່ເຮັດ ມັນກໍບໍ່ຖືກຫັ້ນນະ ໂດຍ ຄັນວ່າກະເທີນວ່າເຮົາໄດ້ເຮັດແລ້ວກໍພະຍາຍາມເຮັດໃຫ້ດີທີ່ສຸດເນາະ ຖ້າຜູ້ໃດເຮັດໄດ້ນະ ບໍ່ວ່າຈະເປັນຜົວ ເປັນເມຍ ເປັນລູກ ເປັນເຕົ້າເນາະ ເພື່ອນມິດສະຫາຍ ຜູ້ທີ່ວ່າບໍ່ພ້ອມໄປໃນທາງທີ່ບໍ່ຖືກນະ ໂດຍ ຄົນອື່ນເຂົາເຈົ້າກໍຊິອະນຸໂມທະນານຳເນາະ ໂດຍ ແມ່ນ ແລ້ວກໍດີອົກດີໃຈນຳທີ່ວ່າ ຜູ້ນີ້ນີ້ເປັນຜູ້ທີ່ຈິດໃຈເຂັ້ມແຂງ ຊັ້ນຊະເນາະ ໂດຍ ຄິດວ່າ ເອົ້າ ເຫຼົ້ານີ້ເຮົາເກີດມາພໍ່ແມ່ເຮົາກໍບໍ່ໄດ້ປ້ອນ ແມ່ນ ຢາສູບພໍ່ແມ່ເຮົາກໍບໍ່ໄດ້ປ້ອນເນາະ ໂດຍ ຫຼິ້ນໄພ້ພໍ່ແມ່ກໍບໍ່ໄດ້ບອກວ່າ ເອົ້າ ລູກ ເຖິງພໍ່ແມ່ຊິຊົ່ວປານໃດ ຫຼິ້ນໄພ້ຫຼິ້ນຫຍັງກໍຕາມ ກໍບໍ່ໄດ້ບອກ ບໍ່ໄດ້ບອກລູກວ່າ ເອົ້າ ລູກໃຫຍ່ມາລູກຕ້ອງຫຼິ້ນໄພ້ໃຫ້ມັນເກັ່ງ ບໍ່ມີຜູ້ໃດບອກ ໂດຍ ລູກໄປໃນທາງທີ່ເສຍໆຫາຍໆ ຊັ້ນຊະ ໂດຍ ຈຶ່ງວ່າເຮົາຜູ້ທີ່ເປັນພຸດທະບໍລິສັດເນາະ ເປັນອອກຕົນຍາດໂຍມ ກະເທີນວ່າເຮົາໄດ້ເຮັດແລ້ວກໍຕັ້ງອົກຕັ້ງໃຈ ມີຄວາມພຽນ ເພິ່ນເອີ້ນວ່ານະ ໂດຍ ມີຄວາມພຽນ ພຽນແລ້ວພຽນອີກ ເຮັດອົດທົນ ທຳອິດມັນກໍຍາກຫັ້ນແຫຼະ ການ ໂດຍ ບັງຄັບຕົວເອງ ເພິ່ນຈຶ່ງວ່າເຮົາຝຶກເນາະ ຝຶກສັດເດຍລະສານ ຝຶກງົວ ຝຶກຄວາຍເນາະ ຝຶກ ໂດຍ ຊ້າງ ຝຶກມ້າ ຕະຫຼອດເຖິງໝູໝາກາໄກ່ ເຮົາຝຶກມັນໄດ້ເດ້ ຕົວນົກຕົວຫຍັງຝຶກໄດ້ ແຕ່ວ່າຈິດໃຈເຮົານີ້ຝຶກຍາກເນາະ ແມ່ນ ການບັງຄັບຈິດໃຈເຮົານີ້ຍາກເດ້ ບໍ່ແມ່ນຂອງງ່າຍ ຄືເຮົາບອກລູກບອກເຕົ້າເຮົານີ້ ບາງເທື່ອເຂົາກໍບໍ່ຟັງຊີ້ນະ ລະມາສົມທຽບເບິ່ງຈິດໃຈເຮົານີ້ ການບັງຄັບຈິດໃຈຂອງຕົວເອງນີ້ຍາກເດ້ ບໍ່ແມ່ນຂອງງ່າຍເດ້ ໂດຍ ຈຶ່ງວ່າຜູ້ໃດຊະນະຈິດໃຈຂອງຕົນເອງເປັນຍອດຄົນ ໂດຍ ແມ່ນລະ ຍອດຄົນ ແມ່ນ ເພາະວ່າການເອົາຊະນະຂ້າເສິກມ້າຊ້າງງົວຄວາຍ ເປັນຮ້ອຍເປັນພັນສ່ຳໃດ ກໍຍັງບໍ່ສູງສົ່ງເທົ່າກັບການເອົາຊະນະຈິດໃຈຂອງຕົວເອງ ແມ່ນ ເພາະວ່າຈິດໃຈໃຫ້ແມ່ນສັດຕູທີ່ຢູ່ຕິດກັບຕົວເອງ ແມ່ນ ມັນບໍ່ໄດ້ຢູ່ຫ່າງໄກກັບໂຕເຮົາ ແຕ່ວ່າຖ້າປັດໄຈພາຍນອກຫັ້ນຍັງແມ່ນສິ່ງທາງນອກ ຖ້າເຮົາບໍ່ເຂົ້າໄປຫາ ມັນກໍບໍ່ເຂົ້າມາຫາເຮົາ ແມ່ນ ແຕ່ວ່າຈິດໃຈນີ້ແມ່ນມັນຢູ່ນຳເຮົາຕະຫຼອດເວລາ ເຮົາຕ້ອງພະຍາຍາມຂົ່ມຂ້າໃນສິ່ງທີ່ບໍ່ດີ ສິ່ງທີ່ບໍ່ຖືກຕ້ອງ ແຕ່ວ່າ ແມ່ນ ພະຍາຍາມດຶງເອົາສິ່ງທີ່ຖືກຕ້ອງຫັ້ນອອກມາປະຕິບັດເນາະ ນັ້ນແຫຼະ ໂດຍ ເພາະວ່າເນາະ ຈັ່ງໃດກະເຮົາມີໂອກາດແລ້ວເດ້ ຄິດເບິ່ງວ່າຊາວພຸດເຮົານີ້ນະ ໄດ້ເຮັດບຸນທຸກປີເດ້ ທຸກເດືອນ ທຸກເດືອນ ໂດຍ ທຸກເດືອນ ຄິດເບິ່ງວ່າເນາະ ເດືອນ 1 ບຸນເຂົ້າກຳ ເດືອນ 2 ບຸນຄູນລານ ເດືອນ 3 ເຂົ້າຈີ່ ໂດຍ ເດືອນ 4 ບຸນພະເວດ ເດືອນ 5 ບຸນປີໃໝ່ເນາະ ເດືອນ 6 ບຸນບັ້ງໄຟ ເດືອນ 7 ບຸນສັງຮອມທາດ ນີ້ກໍເດືອນ 8 ທີ່ຈະຮອດ ໂດຍ ບໍ່ເທົ່າໃດມື້ເນາະ ໂດຍ ເດືອນ 8 ບຸນເຂົ້າພັນສາ ເດືອນ 9 ບຸນເຂົ້າປະດັບດິນ ໂດຍ ເດືອນ 10 ບຸນຫໍ່ເຂົ້າສະຫຼາກ ເດືອນ 11 ບຸນອອກພັນສາ ເດືອນ 12 ບຸນກະຖິນ ໂດຍ ຖືວ່າເຮົາໄດ້ເຮັດບຸນທຸກເດືອນເນາະ ໂດຍ ຖືວ່າເຮົາມີບຸນມີວາສະໜາ ໄດ້ເຮັດບຸນ ໄດ້ເຮັດຄຸນງາມຄວາມດີທຸກເດືອນ ແລ້ວບັດນີ້ນະ ຊ່ວງພັນສານີ້ຖືວ່າເປັນວັນທີ່ພິເສດ ໂດຍ ເນາະ ເປັນຊ່ວງບຸນໃຫຍ່ວ່າຊັ້ນຊະເນາະ ພິເສດ ທີ່ວ່າຈະໄດ້ຊ່ວຍຕົວເອງຊັ້ນນະ ແຕ່ວ່າສ່ວນຫຼາຍຄົນເຮົາລະ ໂອ້ຍ ອອກພັນສາລະ ເຊົາແລ້ວແຫຼະ ອອກພັນສາລະລາພະເຈົ້າ ອອກພັນສາລາພະເຈົ້າ ມັກມີຄຳເວົ້າເດ້ເນາະ ຜູ້ເຖົ້າບູຮານ ໂດຍ ມັນບໍ່ແມ່ນເນາະ ຄຳວ່າຄຸນສິນຄຸນທຳ ຄຸນພະພຸດພະທຳພະສົງນີ້ລາບໍ່ໄດ້ເນາະ ໂດຍ ສຳລັບທີ່ວ່າເຮົາຖືສາສະໜາພຸດ ມີພໍ່ແມ່ຄູບາອາຈານ ມີບັນພະບຸລຸດເຮົາເນາະ ໄດ້ສອນສິ່ງທີ່ດີໆເອົາໄວ້ໃຫ້ແກ່ກຸນລະບຸດ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງ ແລະເຮົາຜູ້ທີ່ເປັນລູກເປັນຫຼານກໍພະຍາຍາມສືບທອດຕາມເນາະ ໂດຍ ສືບຮອຍຕາວ່າຮອຍປູ ແນວໃດມັນດີລະເຮັດໄປ ຂໍແຕ່ວ່າເຮົາຕັ້ງໃຈເນາະ ບໍ່ຖິ້ມສັດຈະຂອງຕົນເອງ ການທີ່ມີສັດຈະນີ້ກະຄືໄປທາງທີ່ເປັນສຳມາທິດຖິເນາະ ໂດຍ ບໍ່ໃຫ້ໄປໃນທາງທີ່ເປັນມິດສາທິດຖິ ອ້າວ ເຮົາຊິຕັ້ງໃຈ ຫຼືວ່າສະມາທານຂ້າສັດ ມີສັດຈະ ຊິກໍບໍ່ຖືກເນາະ ພະພຸດທະເຈົ້າເພິ່ນກໍບໍ່ໄດ້ສັນລະເສີນ ໂດຍ ຕ້ອງໄປຝ່າຍທີ່ເປັນສຳມາທິດຖິເນາະ ໂດຍ ເພິ່ນຈຶ່ງຄ່ອຍສັນລະເສີນ ຄືຜູ້ທີ່ວ່າຈະຕັ້ງໃຈຮັກສາສິນຫ້າຊີ້ເນາະ ໂດຍ ກໍພະຍາຍາມເນາະ ຜູ້ທີ່ຂ້າສັດເນາະ ຂ້າສັດກໍພະຍາຍາມ ຖ້າວ່າເຮົາງົດໄດ້ກໍພະຍາຍາມໃຫ້ໄດ້ຫຼາຍທີ່ສຸດ ເທົ່າທີ່ເຮົາຈະເຮັດໄດ້ເນາະ ຜູ້ທີ່ເປັນຄົນຂີ້ລັກມັກສົກ ບໍ່ວ່າຈະໄປ ລັກຊັບສົມບັດພາຍນອກເນາະ, ລັກມົກລັກໃຈລູກຜົວລູກເມຍກັນນີ້ກະພະຍາຍາມເນາະ, ຄິດວ່າ ໂດຍ ເຮົາເຮັດສິ່ງເຫຼົ່ານັ້ນນະ. ອັນນີ້ພະພຸດທະເຈົ້າເພິ່ນຕັດໄວ້ເນາະ, ສິນຫ້ານີ້ເພິ່ນສົມທຽບກັບໄພເວນໃດ໋. ໂດຍ ໄພເວນຫ້າປະການ. ແມ່ນ ໂດຍ ຜູ້ໃດຮັກສາສິນຫ້າໄດ້ ຖືວ່າປິດປະຕູເນາະ, ປິດປະຕູ ໂດຍ ຝ່າຍຕ່ຳ ຄືໄປ ໂດຍ ເປັນເຜດ, ໄປເກີດເປັນເຜດ, ເປັນສັດນະລົກ, ສັດເດຍລະສານ, ໂດຍ ໄປເປັນອະສຸລະກາຍນີ້ຈະບໍ່ມີ. ແຕ່ຖ້າວ່າເຮົາປິດປະຕູໄພເວນຫ້າປະການບໍ່ໄດ້ເນາະ, ຄື ໂດຍ ສິນຫ້າເຮົາຮັກສາບໍ່ໄດ້ນີ້ ບັດມັນເກີດຄວາມທຸກ ເກີດຄວາມຫຍຸ້ງຍາກມາ ເຮົາຊິໄປຕິວ່າ ໂອ້ຍ ເຮົາມີເຄາະຫຍັງເດ້ ມັນບໍ່ຖືກໄດ໋ໂຕນີ້. ແມ່ນ ເຂົ້າວັດ ອັນ ເອົານ້ຳສ້າງເນາະ, ນ້ຳສ້າງເຈັດວັດເຈັດວາ ຈັກຊິໄປຊອກຢູ່ໃສເນາະ ໃນເມືອງນີ້ເນາະ. ຢູ່ໃນເມືອງລະບໍ່ຮູ້ ແຕ່ວ່ານ້ຳສ້າງຫັ້ນ ຈັກມີອັນ ຈັກມັນດີມັນບໍ່ດີ ຈັກແບັກທີເຣຍມັນບໍ່ແບັກທີເຣຍ ຈັກຫຍັງເນາະ. ແມ່ນ ບາງຄົນຫັ້ນອາບລ້າໆ ຍັງຄາຍແນ່ ກິນພ້ອມ ແທນທີ່ຊິເຊົາ ໄປຕື່ມ ນັ້ນແຫຼະ ເຈັບທ້ອງເຈັບໄສ້ ຫັ້ນຕື່ມເນາະ. ເຮົາຮັກສາ ເອີ້ນວ່າຮັກສາຕົ້ນມັນບໍ່ດີເນາະ, ຮັກສາຮາກແກ້ວມັນບໍ່ດີ ປາຍມັນກໍຍ່ອມບໍ່ດີ ໂດຍ ເນາະ. ຈຶ່ງວ່າ ອັນ ຊ່ວງທີ່ເຂົ້າພັນສາ ຜູ້ໃດທີ່ວ່າຕັ້ງໃຈເຮັດຄຸນງາມຄວາມດີເນາະ, ທັງແມ່ຂາວ ຫຼືວ່າແມ່ອອກແສງສຸລິຍາ ແມ່ອອກບົວຄຳ ທຸກໆຄົນເນາະ ທີ່ຢູ່ໃນລາຍການນີ້ເນາະ ໂດຍ ເຮົາກໍຂໍອະນຸໂມທະນານຳ ໂດຍ ທີ່ວ່າຈະຕັ້ງໃຈຝຶກເຈົ້າຂອງເນາະ. ຄິດເບິ່ງວ່າ ອ້າວ ຊີວິດເຮົານີ້ນະ ໂລຄາພະຍາດອື່ນໆກໍພໍແຮງແລ້ວເນາະ ໂດຍ ລະເຮົານີ້ກະບໍ່ຮູ້ອີກວ່າ ໂອ້ ກິນເພື່ອມ່ວນ ເພື່ອສະໜຸກລ່າເລີງນຳສັງຄົມ ນຳໝູ່ນຳພວກ ກິນໄປ ທ່ຽວໄປ ຫຼິ້ນໄປ ສະດວກສະບາຍໄປ. ບັດພະຍາດໂລຄາຫຼັ່ງເຂົ້າມາ ພັດຫາເງິນບໍ່ມີ ກໍໄປກູ້ໄປຢືມ ຕິດໜີ້ເປັນສິນເນາະ ໄປປົວຕົວເອງ. ຈຶ່ງວ່າ ຖ້າຜູ້ໃດມີສິນຫ້ານີ້ ເຄາະເຂັນເວນໄພຈະບໍ່ມີເນາະ. ໂດຍ ພະພຸດທະເຈົ້າເພິ່ນຕັດໄວ້ເລີຍເນາະ. ໂດຍ ເຄາະເຂັນເວນໄພຕ່າງໆທີ່ມັນເກີດຂຶ້ນ ເພາະວ່າຄົນເຮົາບໍ່ມີສິນ ໂດຍ ຫຼືວ່າຖືສິນຫ້າ ແຕ່ວ່າສິນກະດ່າງພ້ອຍ ບໍ່ເຕັມເມັດເຕັມໜ່ວຍ. ໂດຍ ຄັ້ງໄດ້ຄັ້ງບໍ່ໄດ້ ຊັ້ນຊະ ໂດຍ ເນາະ. ອັນນີ້ນີ້ ຖ້າບໍ່ດີນີ້ ພະພຸດທະອົງເພິ່ນບໍ່ຕັດມ້ຽນເນາະ. ໂດຍ ມີຜົນດີຫຼາຍດ້ານ ເພິ່ນຈຶ່ງຄ່ອຍຕັດມ້ຽນເນາະ. ຄືເພິ່ນເວົ້າເປັນບຸກຄະລາທິຖານ ເພິ່ນກໍບອກວ່າ ຄົນເຮົານີ້ເກີດຂຶ້ນມາເປັນຄູ່ເປັນຄົນເນາະ. ໂດຍ ເປັນຄົນງາມ ເປັນຄົນລວຍ ເປັນຄົນຂີ້ຮ້າຍ ເປັນຄົນສະຕິປັນຍາດີ ເປັນຄົນທີ່ບ້າໃບ້ເສຍຈິດ ຫຼືວ່າບໍ່ມີສະຕິປັນຍາ ນີ້ກະມາຈາກໃສ? ມາຈາກສິນ. ໂດຍ ເພິ່ນກໍສະຫຼຸບໝ່ອງນີ້ເນາະ. ໂດຍ ຄືສິນຫ້ານີ້ ອ້າວ ຜູ້ໃດງົດເວັ້ນໄດ້ສິນຂໍ້ທີໜຶ່ງເນາະ ຄືເຮົາບໍ່ຂ້າຈັ່ງຊີ້ເນາະ ຊີວິດກະຍືນ. ໂດຍ ອາຍຸກະຍືນເນາະ. ໂດຍ ບໍ່ວ່າຈະບຽດບຽນທາງກາຍ ທາງວາຈາ ທາງໃຈ ໂດຍ ເນາະ. ຄືວາຈາຂອງເຮົານີ້ ຊິໄປເວົ້າປ້ອຍ ເວົ້າດ່າ ເວົ້າສໍ່ສຽດ ເວົ້າຫ່າ ເວົ້າຜີນີ້ ມັນກໍບໍ່ຖືກເດ້ເນາະ. ໂດຍ ເປັນຄຳຫຍາບຄາຍຊັ້ນຊະເນາະ ຄັນວ່າພາສາເຮົາເວົ້າກັນນະ. ບາດນີ້ຜູ້ໃດງົດເວັ້ນສິນຂໍ້ທີສອງ ຄືບໍ່ລັກ ອັນນີ້ໄພເວນຂອງເຮົາມັນກໍບໍ່ມີ ເຮົາບໍ່ເຄີຍເອົາຂອງຄົນອື່ນ ຄົນອື່ນກໍບໍ່ເອົາຂອງເຮົາເດ້. ໂດຍ ເຜີໆເນາະ ບາງເທື່ອເຮົາເອົາສິ່ງຂອງໄປໄວ້ນຳກັນ ແຕ່ວ່າເສຍຂອງຜູ້ໜຶ່ງ ຜູ້ໜຶ່ງພັດບໍ່ເສຍ. ໂດຍ ອັນນີ້ມັນມີສິ່ງທີ່ວ່າໃຫ້ເຮົາເຫັນໄດ້ຊັ້ນຊະ. ແລ້ວບັດນີ້ສິນຂໍ້ທີສາມ ຖ້າເຮົາຮັກສາໄດ້ເນາະ. ໂດຍ ກໍຈະເປັນ ຄັນວ່າເກີດເປັນຜູ້ຍິງ ກໍເປັນຜູ້ຍິງທີ່ສົມບູນແບບເນາະ. ໂດຍ ເກີດເປັນຜູ້ຊາຍ ກໍເປັນຜູ້ຊາຍທີ່ສົມບູນແບບເນາະ. ແຕ່ວ່າ ໂດຍ ບາງຄັ້ງກະ ເພິ່ນກໍວ່າ ພວກຜູ້ຍິງນີ້ມີບາບມີເວນຫຼາຍ ພວກນີ້ນະ ບໍ່ໄດ້ຮັກສາສິນໃຫ້ສົມບູນ ມີເຄາະມີກຳຫຼາຍ. ອັນນີ້ນີ້ເຮົາຈະມອງເບິ່ງອີກດ້ານໜຶ່ງເນາະ. ໂດຍ ຄຳວ່າຍິງຊາຍ ຄູ່ຜົວຕົວເມຍນີ້ ມັນກະເປັນທຳມະຊາດເນາະ. ໂດຍ ຄັນມີຜູ້ຊາຍໝົດ ເອົ້າ ມີຜູ້ຊາຍໝົດ ບໍ່ມີຜູ້ຍິງ ກໍຄືບໍ່ມີຜູ້ຊາຍ. ມັນກໍເປັນໄປບໍ່ໄດ້ເນາະ. ມັນເປັນຂອງທຳມະຊາດ. ໂດຍ ແຕ່ວ່າ ເອົ້າ ເຮົາເກີດມາແລ້ວເປັນຜູ້ຍິງ ກໍຕ້ອງຮັກສະຫງວນໃນຄວາມເປັນຜູ້ຍິງ ໂດຍ ເນາະ. ເປັນຜູ້ຊາຍກໍເຄົາລົບສິດໃນຄວາມທີ່ເຮົາເປັນຜູ້ຊາຍເນາະ. ໂດຍ ແບບວ່າບໍ່ລະເມີດຫັ້ນນະ ບໍ່ລ່ວງເກີນ ຄືທຳໜ້າທີ່ຂອງຜູ້ຊາຍຜູ້ຍິງໃຫ້ຖືກຕ້ອງເນາະ. ໂດຍ ຖ້າວ່າເຮົາຮັກສາສິນຂໍ້ທີສາມນີ້ໄດ້ເນາະ. ໂດຍ ເພິ່ນບອກວ່າ ມີຈິດໃຈທີ່ສົມບູນ ເປັນຜູ້ຍິງກໍເປັນຄົນປົກກະຕິນະ ໂດຍ ເປັນຜູ້ຊາຍກໍເປັນຄົນປົກກະຕິ ໂດຍ ຖ້າວ່າເຮົາຮັກສາສິນຂໍ້ທີສາມບໍ່ໄດ້ ເປັນຜູ້ຍິງເສືອກຢາກໄປເປັນຜູ້ຊາຍ ເປັນຜູ້ຊາຍເສືອກຢາກມາເປັນແມ່ຍິງ ອັນນີ້ຖືວ່າທາງຈິດໃຈຫັ້ນແບບວ່າມັນບໍ່ສົມບູນແບບເນາະ ໂດຍ ແຕ່ວ່າທາງຮ່າງກາຍນີ້ມັນກໍສົມບູນຂອງໃຜຂອງລາວ ແຕ່ວ່າທາງດ້ານຈິດໃຈມັນມີຄວາມອ່ອນໄຫວໄດ້ງ່າຍເນາະ ໂດຍ ອັນນີ້ຈຶ່ງວ່າຖ້າເຮົາຮັກສາສິນຂໍ້ທີສາມໄດ້ ກໍຄືເປັນຜູ້ທີ່ມີຈິດໃຈທີ່ເຂັ້ມແຂງ ໂດຍ ເປັນຜູ້ຍິງກໍເປັນຜູ້ຍິງແທ້ ບໍ່ແກມແຮ່ແກມຊາຍເນາະ ຜູ້ຊາຍກໍຄືກັນ ໂດຍ ບັດນີ້ສິນຂໍ້ທີສາມ ທີສີ່ເນາະ ບັດນີ້ຄືການງົດເວັ້ນຈາກການເວົ້າຂີ້ຕົວະເນາະ ໂດຍ ໂຕນີ້ນີ້ ການເວົ້າຕົວະນີ້ບໍ່ມີຜູ້ໃດມັກເນາະ ຄິດເບິ່ງວ່າເຮົາຜູ້ເປັນແມ່ເຖົ້າຕານາຍເນາະ ຫຼືວ່າ ໂດຍ ເປັນພໍ່ເປັນແມ່ ເຮົາຕົວະລູກນ້ອຍໆຫັ້ນນະ ມັນຍັງ ໂດຍ ບໍ່ເຊື່ອເຮົາໃດ ໂດຍ ເນາະ ຕົວະໄດ້ແຕ່ເທື່ອດຽວເດ້ເນາະ ຕົວະໄດ້ເທື່ອດຽວ ເທື່ອທີສອງມານີ້ ເອົາ ເທື່ອແລ້ວນີ້ຄືເວົ້າຈັ່ງຊີ້ບໍ່ໄດ້ເນາະ ເທື່ອນີ້ຄືມາປີ້ນຄວາມບໍ່ໄດ້ເດ້ ເດັກນ້ອຍສະໄໝນີ້ ແມ່ນ ໂດຍ ເດັກນ້ອຍເຂົາກໍຍັງຈື່ເດ້ ໂອ້ຍ ອີພໍ່ ບໍ່ແມ່ນນາ ອີພໍ່ເວົ້າຕົວະ ອີແມ່ເວົ້າຂີ້ຕົວະເຮົາ ແມ່ເຖົ້າເວົ້າຂີ້ຕົວະເຮົາ ເຮົາບໍ່ເຊື່ອດອກ ອາຍເດັກນ້ອຍເດ້ບັດນີ້ ໂດຍ ຈຶ່ງວ່າສິນຂໍ້ທີສີ່ນີ້ເນາະ ຖ້າວ່າເຮົາຮັກສາໄດ້ ເຮົາກະຈະໄດ້ເຈີໝູ່ເພື່ອນ ຫຼືວ່າຜົວເມຍ ຫຼືວ່າລູກເຕົ້າທີ່ມີສັດຈະຕໍ່ ໂດຍ ເຮົາເອງເນາະ ໂດຍ ແບບວ່າໄປໃສຄົບຄ້າສະມາຄົມກະຈະຖືກກັບບຸກຄົນທີ່ດີ ມີສິນລະທຳເນາະ ໂດຍ ອັນນີ້ນີ້ທຳມະຊາດມັນແຍກເອງໃດເນາະ ໂດຍ ເຮົາສັງເກດເບິ່ງໂລດ ຄັນຂີ້ເຫຼົ້າກໍເຫັນໜ້າກໍ ໂອ້ ໂອເຄໂລດ ເຂົ້າໃຈກັນໂລດເນາະ. ຂ້ານ້ອຍເຄີຍໄດ້ໄປອ່ານອັນຄຳເວົ້າຂອງນັກປາດ ເພິ່ນວ່າ ເກີດເປັນມະນຸດຕ້ອງມີສັດຈະ ຖ້າມະນຸດ ແມ່ນ ຜູ້ໃດບໍ່ມີສັດຈະ ບໍ່ຄວນຄົບເປັນຢ່າງຍິ່ງ ເພິ່ນວ່າ. ນັ້ນແຫຼະ ນັ້ນແຫຼະ ໂດຍ ຈຶ່ງວ່າມີຄວາມສຳຄັນຫຼາຍເນາະ ຄື ໂດຍ ສິນຂໍ້ທີສີ່ນີ້ ຄັນເຮົາເປັນຄົນເວົ້າຈິງເນາະ ໝູ່ກະ ຄັນວ່າຄົນຈິງໃຈເນາະ ຜູ້ໃດກໍຢາກຄົບ ຄັນວ່າບໍ່ຈິງໃຈໄປຫາຜູ້ໃດກໍຢາກເບ້ສົບຍ່າງໜີເດ້ເນາະ ຂ້ານ້ອຍເນາະ. ເຂົາເຈົ້າເຊື່ອກໍຊິເຊື່ອໄດ້ຄັ້ງໜຶ່ງເນາະ ໂດຍ ເທື່ອທີສອງເຂົາກໍບໍ່ຢາກເຊື່ອເຮົາໄດ໋ ໂດຍ ຊິເປັນເຈົ້າເປັນນາຍ ເປັນຜູ້ຄົນນາຍຄົນກໍຕາມ ໂດຍ ຄັນເຮົາເປັນຄົນຂີ້ຕົວະເວົ້າເລາະແຫຼະຊີ້ ໝູ່ກໍບໍ່ຢາກເຊື່ອຖືເນາະ ໃນຄຳເວົ້າຂອງເຮົາ ຄືເຮົາເວົ້າ ເຮົາໂອ້ ເຮົາລົມ ເຮົາຄົບຄ້າສະມາຄົມກັນ ເວົ້າໄປເລີຍທົ່ວທີບທົ່ວແດນ ສຸມສີ່ສຸມຫ້າເນາະ ໂດຍ ບາງເທື່ອກະແບບວ່າຄຳເວົ້າທີ່ເປັນສາລະເປັນປະໂຫຍດມັນບໍ່ມີ ໝູ່ກໍເລີຍຂາດການນັບຖື ໂດຍ ເນາະ ຈຶ່ງວ່າຜູ້ໃດທີ່ວ່າຮັກສາສິນຂໍ້ທີສີ່ໄດ້ນີ້ ກໍຖືວ່າເຮົາໄດ້ຄົບໝູ່ຄົບພວກ ກະຖືວ່າຄົບຕັ້ງແຕ່ຜູ້ທີ່ດີເນາະ ອັນນີ້ນີ້ ໂດຍ ທຳມະຊາດມັນແຍກເອງ ຄືຄົນມັກເຂົ້າວັດ ເບິ່ງໜ້າເບິ່ງຕາກໍໂອເຄ ເຂົ້າໃຈກັນໂລດເນາະ. ໂດຍ ແມ່ນ ຜູ້ມັກເຂົ້າວັດກັບຜູ້ມັກເຂົ້າວັດຈັ່ງຊີ້ເນາະ. ຄົນທີ່ມັກຫຼິ້ນໄພ້ເນາະ ເບິ່ງເຫັນກັນແລ້ວກໍຕີຄິ້ວໃສ່ກັນໂລດເດ້ເນາະ ກໍຖືວ່າເຮົາອັນດຽວກັນນີ້ແຫຼະ. ຈຶ່ງວ່າຖ້າຜູ້ໃດງົດເວັ້ນໄດ້ເນາະ ຄືສິນຫ້ານີ້ກໍຄືວ່າຈະພົ້ນຈາກໄພຈາກເວນເນາະ ເຄາະເຂັນເວນໄພຕ່າງໆ ຈະບໍ່ມີເນາະ. ໂດຍ ຄືວ່າຄົນເຮົາເກີດມາໃນຊາດໜຶ່ງໆນີ້ ມັນກໍຕ້ອງມີຢູ່ແລ້ວເນາະ ໂດຍ ຄວາມເຈັບໄຂ້ເນາະ ໂດຍ ຄວາມລົ້ມຄວາມຕາຍເນາະ ໂດຍ ມັນຕ້ອງມີທຸກຄົນ ບໍ່ວ່າຈະເປັນອອກຕົນຍາດໂຍມຄາລະວາດເນາະ ເຮົາສັງເກດເບິ່ງໂລດ ຜູ້ທີ່ເປັນໝໍດູໝໍເດົາ ຫຼືວ່າເສຍເຄາະເສຍເຂັນກະເປັນຄືກັນ ຮອດຍາມມັນເປັນ ຮອດຍາມມັນກໍຕາຍຄືກັນ ແມ່ນ ຮອດຍາມມັນກໍເຖົ້າ ກໍຕາຍຄືກັນ. ຜູ້ບາງຄົນນັ້ນ ເພື່ອວ່າຊິລົ້ມຊິຕາຍນີ້ກໍ ໂອ້ ປ່ວຍຫຼາຍເດືອນເດ້ ບາງຄົນກໍຫຼາຍປີເພື່ອຊິຕາຍເນາະ. ຈຶ່ງວ່າເຮົາໄປເອົາແຕ່ຮູບແບບພາຍນອກໝົດ ມັນກໍບໍ່ໄດ້ຫັ້ນນະ. ໂດຍ ພະພຸດທະເຈົ້າເພິ່ນເນັ້ນໜັກໄວ້ເລີຍເນາະ ຄືມີສິນຫ້ານີ້ ຈະເປັນຜູ້ພົ້ນຈາກໄພຈາກເວນທັງຫຼາຍທັງປວງເນາະ. ໂດຍ ແລ້ວບັດນີ້ສິນຂໍ້ທີຫ້າເນາະ ຄືສຸລາເມນີ້ ເລື່ອງການດື່ມເຫຼົ້າເມົາສຸລາເນາະ ຖ້າວ່າເຮົາງົດເວັ້ນໄດ້ ເຖິງວ່າແຕ່ກ່ອນນີ້ເຮົາຮັບ 100 ເລີຍເນາະ ໂດຍ ເຮົາກໍຫຼຸດລົງມາ 3% 4% 5% ຫຼຸດມາ ຫຼຸດມາ ກິນໄດ້ ແຕ່ວ່າກິນໃຫ້ຮູ້ຈັກ ມີສະຕິສຳປະຊັນຍະ ໂດຍ ກິນພໍເປັນຍຸກເປັນຢາເນາະ ກໍບໍ່ແມ່ນວ່າຕອນໄປນີ້ເປັນນາຍຄົນ ບັດກັບຄືນມາເປັນທະຫານເຮືອ ນີ້ມັນກໍບໍ່ຖືກເນາະ. ໂດຍ ອັນນີ້ນີ້ ຄັນວ່າ ບັດເຮົາສ່ວງເມົາມາລະ ມັນເປັນທີ່ອັບອາຍຂາຍໜ້າເນາະ. ໂດຍ ເປັນທີ່ວ່າໝູ່ເພື່ອນເຂົາເຈົ້າກະບໍ່ເຄົາລົບຢຳເກງເຮົາປານໃດ. ແລ້ວບໍ່ເສຍແຕ່ວ່າຜູ້ໄປກິນເຫຼົ້າອີກເດ້ ເມຍກະເມຍໃຜ ເມຍບັກຂີ້ເຫຼົ້າ ວ່າຊັ້ນ. ລູກ ລູກອີຕາຂີ້ເຫຼົ້າ ຫຼານນີ້ ໂອ້ຍ ຫຼານອີຕາຂີ້ເຫຼົ້າ ເຮືອນຫຼັງນັ້ນເຮືອນໃຜ ເຮືອນອີຕາຂີ້ເຫຼົ້າ ຂີ້ເຫຼົ້າໄປນຳກັນໝົດ. ຈັກແມ່ນບໍ່ແມ່ນເນາະ. ບັດຫຼາຍຄົນບັດຊິວ່າ ໂອ້ຍ ອັນຫຍັງເກາະ ບໍ່ກິນເຫຼົ້າກິນຢາ ພວກບໍ່ມີໝູ່ບໍ່ມີສັງຄົມ ພັດວ່າໄປເດ້ເນາະ. ທີ່ຈິງບໍ່ແມ່ນເນາະ ການທີ່ວ່າເຮົາຊິມີໝູ່ມີສັງຄົມຫັ້ນນະ ກິນໄດ້ ແຕ່ກິນໃຫ້ຖືກກາລະເທສະ ກິນໃຫ້ມັນພໍເໝາະພໍງາມ. ແມ່ນ ຄັນວ່າຢູ່ໃນສັງຄົມທີ່ເຮົາຈຳເປັນຕ້ອງກິນ ເຮົາກໍກິນສ່ຳແຕ່ຄວາມຈຳເປັນ. ບໍ່ແມ່ນວ່າ ອັນ ຜູ້ບາງຄົນຫັ້ນຈັບຈອກດຽວເບິດຄືນ ອັນນັ້ນຫັ້ນແມ່ນຜູ້ສະຫຼາດເນາະ. ເພາະວ່າຈັບຈອກດຽວເບິດຄືນ ພັດຊິວ່າ ກໍຈັບຈອກດຽວຫັ້ນແຫຼະ ຊິປ່ຽນຈອກໃໝ່ກໍບໍ່ປ່ຽນ ປ່ຽນແຕ່ນ້ຳ ພັດວ່າກໍບໍ່ແມ່ນເນາະ ກໍບໍ່ໃຫ້ຖືວ່າຈັ່ງຊັ້ນ. ການທີ່ວ່າມີສັງຄົມ ມັນບໍ່ແມ່ນວ່າສັງຄົມໝົດທຸກຄົນເຂົາເຈົ້າຊິມັກກິນເຫຼົ້າ. ແມ່ນ ຖ້າຫາກວ່າ ເຄີຍມີຄຳເວົ້າທີ່ເພິ່ນວ່າ ພົບຄົນພານ ພານພາໄປຫາຜິດ. ແມ່ນ ພົບບັນດິດ ບັນດິດພານພາໄປຫາຜົນເນາະ. ນັ້ນແຫຼະ ຄັນວ່າເຮົາພົບໝູ່ແຕ່ຂີ້ເຫຼົ້າເນາະ ໝົດມື້ບໍ່ເຮັດຫຍັງ ແລງມາແລ້ວຕີຄິ້ວໃສ່ກັນ ໂອ້ ສົ້ມປາກ ສົ້ມຈົນຮອດຊອດແຈ້ງ ກັບມາເຮືອນເມຍບໍ່ຈື່ໜ້າ ພັດຊິວ່າໃຫ້ເມຍກໍບໍ່ແມ່ນເນາະ. ຄັນວ່າ ຖ້າຫາກວ່າຊ່ວງນີ້ແລ້ວເຮົາພົບ ຮ້ອງວ່າ ເຮົາຄົບໝູ່ທີ່ກິນເຫຼົ້ານຳກັນກໍແມ່ນ ກໍຈິງຢູ່ ແຕ່ວ່າຮອດຍາມນີ້ແລ້ວຫັ້ນນະ ໃຫ້ພາກັນງົດເວັ້ນ ກໍໃຫ້ງົດເວັ້ນເປັນໝູ່ເປັນຄະນະ ກໍແຮ່ງເປັນອານິສົງບຸນເນາະ. ນັ້ນແຫຼະ ໂດຍ ເພາະວ່າ ອັນ ສິນຂໍ້ທີ 5 ນີ້ບໍ່ແມ່ນວ່າເມົາຕັ້ງແຕ່ວ່າອະບາຍຍະມຸກເນາະ. ໂດຍ ຕອນນີ້ເພິ່ນລວມໄປຫຼາຍໆຢ່າງ ຄັນເປັນໜຸ່ມກໍເມົາໜຸ່ມ ເປັນສາວກໍເມົາຄວາມເປັນສາວເນາະ. ໂດຍ ມີຄອບມີຄົວກໍເມົານຳລູກ ເມົານຳຜົວ. ໂດຍ ນະ ບັດນີ້ລະການດູແລເບິ່ງແຍງພໍ່ແມ່ບິດາມານດາ ການສົງເຄາະ ກໍເລີຍບໍ່ຄ່ອຍມີເນາະ. ໂດຍ ຈຶ່ງວ່າ ອັນ ບໍ່ແມ່ນເຮົາຍ້ອງພວກຄົນຈີນຄົນຫວຽດເນາະ ເຮົາເບິ່ງແມ ເຂົາເຈົ້າຫາເງິນນະທຸກໆ ແລ້ວເຂົາເຈົ້າກໍບໍ່ເຄີຍວ່າ ອ້າວ ເຮົາມາກິນເຫຼົ້າຮ່ວມກັນເດີ ແຕ່ລະມື້ຕີວົງ ບໍ່ມີເດ້ເນາະ. ໂດຍ ປີໜຶ່ງເຂົາເຈົ້າມີກຸດຈີນ ມີການໄຫວ້ບັນພະບຸລຸດຂອງເຂົາເຈົ້າເນາະ. ໂດຍ ແລ້ວເຜີໆເຫຼົ້າເບຍນີ້ກໍບໍ່ຄ່ອຍມີເນາະ ມີແຕ່ວ່າກິນເຂົ້າລວມກັນໃນເຄືອຍາດພີ່ໆນ້ອງໆພໍ່ແມ່ເນາະ. ເຈົ້າ ແລ້ວບັດນີ້ຄົນລາວເຮົາເດ້ ໂອ້ຍ ລາວເຮົານີ້ມ່ວນຕະຫຼອດ. ແມ່ນເນາະ. ແມ່ນ ຫຼາຍຄົນຄືຕ່າງປະເທດເຂົ້າມາບ້ານເຮົານີ້ ໂອ້ຍ ມ່ວນຊື່ນ ມີບຸນຕະຫຼອດ. ແມ່ນ ແທນທີ່ ອັນ ພະພຸດທະເຈົ້າ ຫຼືວ່າຜູ້ເຖົ້າແກ່ບູຮານ ເພິ່ນພາໃຫ້ປະເທດເຮົານີ້ ວ່າຄັນຊິວ່າລະຮີດຮອງຄົນລາວເນາະ ມີບຸນ 12 ເດືອນນີ້ແມ່ນເພື່ອຫຍັງ? ເພື່ອໃຫ້ຄົນເຮົາໄດ້ເຂົ້າວັດຟັງທຳ ໄດ້ປະຕິບັດຖືສິນພາວະນາ. ແມ່ນ ພັດຄົນລຸ້ນໃໝ່ພັດວ່າ ຫ້ວຍ ມີບຸນລະໄດ໋ມື້ນີ້ ພັດແມ່ນໂອກາດກິນເຫຼົ້າເພິ່ນ. ອັນນີ້ມັນກໍແມ່ນບໍ່ຖືກວັດຖຸປະສົງເນາະ. ແມ່ນ ແທນທີ່ວ່າຍາມບຸນຍາມສິນຍາມເຂົ້າພັນສາ ແທນທີ່ວ່າເຮົາຊິໄປນັ່ງກິນເຫຼົ້າ 4 ໂມງມາຕີຄິ້ວໃສ່ໝູ່ກິນເຫຼົ້າ ປ່ຽນໃໝ່ເນາະ. 4 ໂມງນີ້ກັບມາຫາຄອບຄົວເຮືອນຊານ ພາກັນປະຕິບັດສິນຫ້າ. ຮອດມື້ວັນເສົາວັນທິດມີເວລາພາຜູ້ເຖົ້າຜູ້ແກ່ເຂົ້າວັດຟັງທຳເນາະ ໄດ້ອັນບໍລິຈາກທານໃຫ້ທານ ໄປຈັງຫັນຈັງເພນ ເພື່ອພາລູກພາເຕົ້າ ພາຜູ້ເຖົ້າຜູ້ແກ່ໄປ ເພື່ອໃຫ້ເຂົາເຈົ້າໄດ້ຊຶມຊັບກັບວັດທະນະທຳເນາະ. ເຖິງແມ່ນວ່າຊິບໍ່ແມ່ນວ່າຕ້ອງມານຸ່ງຂາວຫົ່ມຂາວ ກາບໄຫວ້ເຊົ້າແລງ ກໍບໍ່ເຖິງຂັ້ນນັ້ນ. ແມ່ນ ພຽງແຕ່ປະຕິບັດສິນຫ້າເນາະ ພາລູກພາເຕົ້າເຂົ້າໃກ້ພະພຸດທະສາສະໜາ ສ່ຳນີ້ກໍເປັນອານິສົງບຸນທີ່ສູງສົ່ງແລ້ວ ສຳລັບຂ້າພະເຈົ້າຄິດວ່າ. ຄືເຮົາຮັກສາໄດ້ກໍຖືວ່າເຮົາເວັ້ນຈາກເຄາະເຂັນເວນໄພຕ່າງໆເນາະ. ໂດຍ ຄັນເຮົາຮັກສາໄດ້ແລ້ວນະ ອ້າວ ສົມມຸດວ່າມີພົບມີຊາດເກີດໃໝ່ເທື່ອໜ້າອີກ ມັນກໍດີແລ້ວເດ້ ເພາະວ່າເຮົາຮັກສາຕົ້ນເຫດມັນດີແລ້ວເນາະ. ອັນນີ້ຖ້າວ່າເຮົາຮັກສາຕົ້ນເຫດບໍ່ດີລະ ມັນກໍບໍ່ໄດ້ເດ້ ບັດມັນເປັນຫຍັງມາ. ບັດນີ້ເພິ່ນເວົ້າເປັນບຸກຄະລາທິຖານເນາະ ເພິ່ນວ່າ ຄົນທີ່ເປັນຄົນບ້າໃບ້ເສຍຈິດເນາະ ເພິ່ນວ່າ ຄືເຮົາຊິມີການໃຫ້ທານຫຼາຍກໍຕາມ ອັນນີ້ນີ້ ເຮົາກໍພໍເບິ່ງອອກເນາະ ຢູ່ໃນສັງຄົມບ້ານເມືອງເຮົາ ຄືບາງຄົນເນາະ ເກີດມາເພິ່ນວ່າ ຄົນທີ່ຕິດອະບາຍະມຸກເນາະ ຄືສິນຂໍ້ທີ 5. ໂດຍ ຜູ້ໃດງົດເວັ້ນບໍ່ໄດ້ເນາະ ເກີດມາເປັນຄົນທານຫຼາຍເນາະ ທານດີ ເປັນຄົນຈິດໃຈເຜື່ອແຜ່ອາລີກວ້າງຂວາງ ແຕ່ວ່າຕິດໃນອະບາຍະມຸກເນາະ. ໂດຍ ຕອນນີ້ເພິ່ນວ່າ ອ້າວ ສົມມຸດວ່າມີການລົ້ມຫາຍຕາຍໄປ ມີພົບມີພູມກະເປັນຄົນບ້າໃບ້ເສຍຈິດເນາະ. ແຕ່ວ່າພວກນີ້ສ່ວນຫຼາຍຈະເກີດກັບຄົນທີ່ຮັ່ງມີດີໄດ້ເນາະ ເຮົາສັງເກດເບິ່ງ. ໂດຍ ໄດ້ງ່າຍໆ ແລະໜ້າຕາຂອງເຂົາເຈົ້າກໍຈະຄ້າຍໆກັນເນາະ. ໂດຍ ອັນນີ້ນີ້ ພະພຸດທະເຈົ້າເພິ່ນຕັດໄວ້ເລີຍວ່າ ຖ້າຜູ້ໃດຮັກສາສິນຫ້າໄດ້ກໍຄືງົດເວັ້ນຈາກປະຕູອະບາຍເນາະ. ໂດຍ ງົດເວັ້ນຈາກການເປັນຄົນບ້າໃບ້ເສຍຈິດ ຜິດຈາກມະນຸດທຳມະດາ. ໂດຍ ຖ້າຜູ້ໃດຮັກສາບໍ່ໄດ້ກໍຄືຕົກເຫວໄປຈັ່ງຊັ້ນແຫຼະນະ. ຈຶ່ງວ່າໃນການທີ່ວ່າເຮົາມີສັດຈະທີ່ເຮົາຈະເຮັດສິ່ງໃດສິ່ງໜຶ່ງໃຫ້ແກ່ຕົວເອງເນາະ. ໂດຍ ໃຫ້ແກ່ຄອບຄົວ ໃຫ້ແກ່ພໍ່ແກ່ແມ່ ກໍຈົ່ງຕັ້ງໃຈເນາະ. ໂດຍ ທຳສິ່ງນັ້ນໃຫ້ສຳເລັດ. ເມື່ອເຮົາເຮັດແລ້ວ ແລ້ວກໍບໍ່ຍ້ອນຄືນມາອີກເນາະ. ເຈົ້າ ຄືເຮົາງົດອະບາຍະມຸກໃນການເຂົ້າພັນສານີ້ ຖືວ່າຝຶກໃຈເຮົາໃຫ້ເຂັ້ມແຂງເດ້ ແມ່ນບໍ່? ໂດຍ ແມ່ນ ໃຈເຮົາເຂັ້ມແຂງ ບັດຜົນສຸດທ້າຍກໍມາອ່ອນຍຸບລົງອີກ ກໍບໍ່ໄດ້ເນາະ. ໃນເມື່ອວ່າຈິດໃຈເຮົາເຂັ້ມແຂງ ແລ້ວກໍຝຶກໃຫ້ມັນເຂັ້ມແຂງຕໍ່ໄປ ໂດຍ ເນາະ ບໍ່ຍອມຖອຍຫຼັງ. ໂດຍ ຕາຍເປັນຕາຍ. ໂດຍ ກໍຖືວ່າໃຫ້ການເຂົ້າພັນສາເປັນຈຸດເລີ່ມຕົ້ນເນາະ. ນັ້ນແຫຼະ ແຕ່ບໍ່ແມ່ນວ່າອອກພັນສາເປັນຈຸດສິ້ນສຸດ. ເລີ່ມຕົ້ນໃນການສ້າງປະຕິບັດຄວາມດີ. ຖ້າເຮົາປະຕິບັດໄດ້ຕະຫຼອດການມີລົມຫາຍໃຈ ກໍຖືວ່າເຮົາໄດ້ສ້າງອານິສົງບຸນຕັ້ງແຕ່ມື້ນີ້ຈົນຮອດມື້ເຮົາໝົດລົມຫາຍໃຈ. ນັ້ນແຫຼະ ແຕ່ຖ້າມື້ໃດທີ່ເຈົ້າຢຸດສ້າງຄວາມດີ ຄວາມດີມັນກໍຢຸດຢູ່ຫັ້ນ. ບັດນີ້ຄວາມຊົ່ວຮ້າຍ ຫຼືວ່າໄພອັນຕະລາຍຕ່າງໆ ມັນກໍຊິເລີ່ມເຂົ້າມາໃນຊີວິດ. ນັ້ນແຫຼະ ເນາະ. ໂດຍ ແລ້ວຕໍ່ໄປເຮົາກໍຊິໄດ້ເລີ່ມເປີດສາຍໜ້າໃໝ່ເນາະ. ແຕ່ວ່າກ່ອນຊິເປີດ ໃນຊ່ວງທີ່ຖ້າໂທລະສັບມານີ້ ເພິ່ນມີຄຳຖາມ ເພິ່ນຝາກມາເນາະ ຢາກໃຫ້ຄຸນແມ່ຊ່ວຍອະທິບາຍໃຫ້ຟັງວ່າ ການໃຫ້ທຳມະເປັນທານນີ້ໄດ້ບຸນຫຼາຍບໍ່? ເພິ່ນມີຄຳຖາມຖາມມາ. ການໃຫ້ທຳມະເປັນທານໄດ້ບຸນຫຼາຍບໍ່ເນາະ? ໂດຍ ໂຕນີ້ນີ້ ການໃຫ້ທຳມະນີ້ບໍ່ແມ່ນວ່າຕັ້ງແຕ່ພະ ຕັ້ງແຕ່ແມ່ຂາວແມ່ຊີເນາະ ຜູ້ບວດຊັ້ນຊະ ຜູ້ທີ່ເປັນພໍ່ເປັນແມ່ ເປັນຜູ້ເຖົ້າຜູ້ແກ່ ໃຫ້ທຳມະຫັ້ນ ຄືໃຫ້ທຳໃນທາງທີ່ຖືກຕ້ອງເນາະ. ໂດຍ ເອົາ ລູກຫຼານເຮັດບໍ່ຈົບບໍ່ງາມ ເຮັດບໍ່ຖືກບໍ່ຕ້ອງ ເຮົາກໍບອກກໍເຕືອນເນາະ. ໂດຍ ຄົນເຮົາຈະດີກໍເພາະມີຜູ້ເຕືອນເນາະ. ໂດຍ ຖ້າວ່າບໍ່ມີຜູ້ເຕືອນນີ້ ເຮົາກໍບໍ່ຮູ້ວ່າເຮົາເຮັດຖືກຫຼືເຮັດຜິດ. ໂດຍ ຈຶ່ງວ່າການໃຫ້ທຳຍ່ອມຊະນະການໃຫ້ທັງປວງ ໄດ້ບຸນ ໂດຍ ໄດ້ກຸສົນຫຼາຍ. ໂດຍ ກໍຄືມີການຕັກເຕືອນກັນ. ເອົາ ຄືຢູ່ໃນຄອບຄົວ ຜົວເມຍລູກເຕົ້າ ຄັນບໍ່ມີຕັກເຕືອນກັນ ບໍ່ມີການຕັກເຕືອນກັນນີ້ ເຮົາກໍບໍ່ຮູ້ເດ້ເນາະ. ຜູ້ນີ້ຜິດກໍເກັບມ້ຽນ ຜູ້ນັ້ນຜິດກໍເກັບມ້ຽນ. ບັດພໍໆ ລະເອົາຄວາມຜິດມາໂຍນໃສ່ກັນ ບັດນີ້ມີແຕ່ຜູ້ຊິຖືກ ບັດນີ້ນະ ມັນກໍເລີຍຜິດນຳກັນໝົດເນາະ. ໂດຍ ຈຶ່ງວ່າການທີ່ຕັກເຕືອນ ການໃຫ້ທຳມະບອກສອນໂອ້ລົມນີ້ ເປັນສິ່ງທີ່ປະເສີດເນາະ. ພະພຸດທະເຈົ້າເພິ່ນສັນລະເສີນ ບໍ່ແມ່ນວ່າ ເອົ້າ ນັກບວດເທົ່າຫັ້ນເດີ ບໍ່ແມ່ນ. ອອກຕົນຍາດໂຍມ ອຸບາສົກ ອຸບາສິກາ ກໍຕັກເຕືອນກັນໄດ້ເນາະ. ອັນນີ້ ໂດຍ ມັນກໍຖືກຕ້ອງແລ້ວເນາະ. ໂດຍ ຖືວ່າການໃຫ້ທຳເປັນທານນີ້ ຖືວ່າເປັນທຳ ຖືວ່າໄດ້ບຸນຢູ່ແລ້ວເນາະ ເພາະວ່າ ແມ່ນ ດ້ວຍຈິດໃຈຜູ້ທີ່ໃຫ້ກໍຕ້ອງແມ່ນຈິດໃຈບໍລິສຸດທີ່ຫວັງດີ. ນັ້ນແຫຼະ ເນາະ. ໂດຍ ແລະ ຄຳຖາມທີສອງເນາະ ເພິ່ນຖາມວ່າ ການໃຫ້ອະໄພຍະທານເນາະ ແມ່ນໄດ້ບຸນແນວໃດ? ຖືວ່າເປັນອານິສົງບຸນແນວໃດ? ການໃຫ້ອະໄພຍະທານນີ້ກໍຖືວ່າ ເຮົາເຄີຍຜູກເວນຊັ້ນຊະ. ໂດຍ ຄົນທີ່ຜູກເວນນີ້ເປັນຈັ່ງໃດເນາະ? ສັງເກດເບິ່ງ ສົມມຸດວ່າເຮົາເຮັດວຽກເຮັດງານຢູ່ໃນໂຮງຈັກໂຮງງານ ຢູ່ໃນບ່ອນສະຖານທີ່ດຽວກັນ ໂດຍ ແລ້ວມັນຜິດຕ້ອງກ້ອງຖຽງກັນ ມັນເປັນຕາຊັງເດ້ເນາະ ແມ່ນບໍ່? ໂດຍ ເຜີໆນີ້ຜູ້ທີ່ຖືກຊັງນີ້ ເຂົາບໍ່ໄດ້ຮ້ອນເນາະ ເຂົາບໍ່ຮູ້ຈັກ ບໍ່ໄດ້ຮູ້ຈັກ ກິນເຂົ້າແຊບນອນຫຼັບ ແຕ່ຜູ້ອາຄາດຈອງເວນນີ້ເປັນທຸກເດ້ເນາະ. ໂດຍ ນອນກໍບໍ່ຫຼັບ ກອງໄຟຢູ່ໃນໃຈຕົວເອງເນາະ. ນອນກໍບໍ່ຫຼັບ ກິນກໍບໍ່ແຊບ ເຂົາເຮັດຫຍັງກໍຜິດໄປໝົດ ອັນຖືກກໍຜິດເນາະ. ອັນນີ້ນີ້ຖືວ່າເຮົາຜູກອາຄາດ ແຕ່ຖ້າວ່າເຮົາໃຫ້ອະໄພໄດ້ ກໍຄືວ່າເຮົາຈະໄດ້ຊະນະຈິດໃຈຂອງເຮົາເນາະ ປູກພືດເນາະ ປູກພືດຄູ່ຄຸນງາມຄວາມດີ ໃຫ້ແກ່ຈິດໃຈເຮົາເປັນຜູ້ບໍ່ອາຄາດບາດໝາງແກ່ຜູ້ໃດ. ໂອ້ຍ ເຮົາເກີດມາກະ ຊີວິດເຮົາຢູ່ບໍ່ເຖິງ 100 ປີດອກເນາະ ຜິດພາດຫຍັງກະໃຫ້ອະໄພກັນ ອັນໃດບໍ່ຖືກບໍ່ຄັກກະເປີດອົກເວົ້າກັນ ອັນນັ້ນມັນບໍ່ຖືກໃດນ້ອງເອີຍ ອ້າຍເອີຍ ເອື້ອຍເອີຍ ມັນບໍ່ຖືກໃດ ຄວນປ່ຽນ. ຖ້າວ່າຄືຜ່ານມານ້ອງເຮັດຫັ້ນກະດີແລ້ວ ແຕ່ວ່າມັນຍັງບໍ່ທັນສົມບູນຊີ້ນະ. ແຕ່ວ່າເວລາທີ່ເຮົາເຕືອນກັນກະຕ້ອງມີໂອກາດເນາະ ຄົນເຮົາມັນຊ່ວງທີ່ໃຈດີໆກະມີເນາະ ຍາມ ໂດຍ ໃຈຮ້າຍຫງຸດຫງິດກະມີ. ແຕ່ວ່າເຮົາເວົ້າກັນຫັ້ນ ເວົ້າຕອນໃຈດີເນາະ. ໂດຍ ແລ້ວເຮົາກະຊິບໍ່ມີເວນມີໄພນະ ເມື່ອເຮົາບໍ່ຜູກອາຄາດກັນ ມັນກະສະບາຍ ໃຈເຮົາມັນກະບໍ່ ໂດຍ ເດືອດຮ້ອນເນາະ. ໂດຍ ເຈົ້າ ລະສຳລັບສາຍໜ້າໄມເນາະ ຜູ້ໃດທີ່ສົນໃຈໂທມາ ເມື່ອກີ້ຂ້າພະເຈົ້າລືມບອກເບີ ຜູ້ໃດອາດຊິບໍ່ຈື່ເນາະ ເບີ 030-2821 ເນາະ. ຖ້າສົນໃຈສົນທະນາທຳ ຫຼືວ່າມີຄຳຖາມອັນໃດຂ້ອງໃຈຢາກຖາມເນາະ ຂໍເຊີນໂທເຂົ້າມາໄດ້ເລີຍເນາະ 030-2821. ແລະຍັງມີຄຳຖາມທີ່ຄ້າງໄວ້ເນາະ ເພິ່ນຖາມມາອີກວ່າ ເພິ່ນ ຄືຊິແມ່ນເພິ່ນເຄີຍໄປຟັງເທດເນາະ ເພິ່ນເຄີຍໄປຟັງພະເທດວ່າ ການໄດ້ບຸນໄດ້ກຸສົນ ຫຼືວ່າໄດ້ອານິສົງນີ້ແມ່ນໝາຍຄວາມວ່າຈັ່ງໃດເນາະ? ຢາກໃຫ້ຄຸນແມ່ອະທິບາຍໃຫ້ຟັງແດ່ວ່າ ຄຳສາມຄຳນີ້ເພິ່ນໝາຍຄວາມວ່າຈັ່ງໃດເນາະ? ໄດ້ບຸນໄດ້ກຸສົນ ແລ້ວກໍໄດ້ອານິສົງນີ້ ແມ່ນມັນໝາຍຄວາມວ່າຈັ່ງໃດຄະນະ? ໄດ້ບຸນໄດ້ກຸສົນໄດ້ອານິສົງເນາະ. ໄດ້ບຸນນີ້ຄືຄວາມອີ່ມໃຈເນາະ ຄືຄວາມມີປີຕິຍິນດີ. ເຮົາເຮັດໄປແລ້ວ ອ້າວ ທານເຂົ້າເສັ້ນຮາກຜັກເສັ້ນໜຶ່ງ ເຮົາໄດ້ທານໄປແລ້ວ ເຮົາກໍສະບາຍໃຈ ອີ່ມໃຈ ສຸກໃຈເນາະ. ໄດ້ກຸສົນນັ້ນຄືມີຄວາມສະຫຼາດເນາະ. ໂດຍ ເຮົາສະຫຼາດເຮັດວ່າ ໂອ້ ເຮັດບຸນນີ້ ຖ້າວ່າເຮົາຢາກໄດ້ບຸນອີ່ຫຼີ ຢາກໄດ້ກຸສົນ ໃຫ້ມີຄວາມສະຫຼາດຂຶ້ນ. ເພິ່ນໃຫ້ເຮັດແນວນີ້ ແນວນີ້ ແນວນີ້ເດ້. ຄັນເວົ້າແນວໜຶ່ງກໍຄືມີປັນຍາເນາະ. ໂດຍ ເພິ່ນຈຶ່ງວ່າ ໂດຍ ຄືກັບລາຍການຂອງເຮົານີ້ ມີສະຕິມາ ແລ້ວກໍປັນຍາກໍເກີດ. ໂດຍ ຄັນບໍ່ມີສະຕິມາ ແລ້ວປັນຍາກໍຫຼຸດເນາະ. ໂດຍ ຂະໜ້ອຍແມ່ນ ຄົນເຮົານີ້ ຖ້າວ່າບໍ່ມີສະຕິ ແລ້ວປັນຍາກໍບໍ່ມີເດ້. ສະຕິ ໂດຍ ປັນຍານີ້ຄູ່ກັນ. ຈຶ່ງວ່າກຸສົນນີ້ຄືຄວາມສະຫຼາດເນາະ ສະຫຼາດ ໂດຍ ເຮັດ ສະຫຼາດທຳ ເຮັດບຸນຄືກັນ ແຕ່ບໍ່ຄືກັນ. ເອົາ ສົມມຸດວ່າມີໝູ່ສອງຄົນ ຜູ້ໜຶ່ງເຮັດບຸນເນາະ ຂ້າງົວຂ້າຄວາຍເປັນ 10 ເປັນ 20 ໂຕ ອະບາຍຍະມຸກຄົບຖ້ວນ ຊັ້ນຊະ. ແຕ່ວ່າຜູ້ໜຶ່ງຫັ້ນເຮັດ ແຕ່ວ່າຄືອາຫານການກິນກໍຊື້ມາຕັ້ງແຕ່ຕະຫຼາດ ເຮົາກໍບໍ່ໄດ້ສັ່ງວ່າເຈົ້າຂ້າເພື່ອຂ້ອຍແດ່ເດີ ໂດຍ ຂ້ອຍຊິເອົາໄປເຮັດບຸນ ເຮົາກໍບໍ່ໄດ້ບອກເນາະ. ເຮົາກໍໄປຊື້ເອົາສົມມາສົມຄວນມາເຮັດໃຫ້ມັນຖືກຕ້ອງຫັ້ນນະ ມັນກໍເປັນກຸສົນ ຖືວ່າຜູ້ນີ້ໃຊ້ປັນຍາເນາະ. ຄຳວ່າເຮັດນາກັບຜູ້ນີ້ໄດ້ໝາກຜົນໄດ້ຫຼາຍກວ່າ. ໂດຍ ເຮັດນາຄືກັນ ເຂົ້າກໍຫຼາຍເນາະ. ນັ້ນແຫຼະ ໂດຍ ບັດນີ້ອັນໂຕທີສາມໄດ້ຫຍັງກໍ ໂຕທີສາມແມ່ນການໄດ້ອານິສົງ. ໄດ້ອານິສົງ ຄືເຮົາເຮັດໄປແລ້ວເນາະ ຜົນສຸດທ້າຍທີ່ມັນເກີດຂຶ້ນມາເນາະ. ເອົາ ສົມມຸດວ່າເຮົາໄປດ່າເຂົາ ອານິສົງຂອງຄວາມດ່າມັນກໍມີເດ້ ເຂົາກໍດ່າເຮົາຕອບ. ໂດຍ ເນາະ ຂະໜ້ອຍແມ່ນ ເຮົາດີກັບເຂົາ ເຂົາກໍດີກັບເຮົາຕອບ. ໂດຍ ເນາະ ເຮົາໃຫ້ເຂົາ ມື້ໃດມື້ໜຶ່ງທີ່ເຂົາມີ ເຂົາກໍມາໃຫ້ເຮົາ. ໂດຍ ມັນໄດ້ຄວາມຕອບແທນໝົດ. ໂດຍ ອັນນີ້ຄືໄດ້ອານິສົງໃນການທີ່ເຮົາເຮັດໄປເນາະ. ໂດຍ ຄືຫຼາຍໆຄົນກໍຊິເຄີຍຮູ້ ຫຼືວ່າເຄີຍພົບພໍ້ເນາະ ການໃຊ້ເງິນຊື້ກັບໃຊ້ໃຈໃຫ້ນີ້ມັນໄດ້ຕ່າງກັນ. ແມ່ນ ໃຊ້ເງິນຊື້ ຊື້ແລ້ວຍ່າງໜີເນາະ ແຕ່ວ່າໃຊ້ໃຈຊື້ແມ່ນບໍ່ໝົດຈັກເທື່ອ. ແມ່ນ 10 ປີສີ່ຊາດມາ ທຸກຮ້ອນສ່ຳໃດກໍຍັງໄດ້ເບິ່ງໄດ້ແຍງເນາະ ທັງໆທີ່ບໍ່ໄດ້ຊ່ອຍຫຍັງຫຼາຍ. ຄືບາງເທື່ອເນາະ ຄືອັນ ສົມມຸດວ່າຄົນບ້ານໃກ້ເຮືອນຄຽງຊີ້ເນາະ ອາດຊິເຈີຄວາມທຸກຄວາມຮ້ອນ ເອົາເວົ້າງ່າຍໆ ບ້ານໃກ້ເຮືອນຄຽງນີ້ບໍ່ມີເຂົ້າກິນ ມື້ນີ້ເຮົາອີ່ຕົນເອົາເຂົ້າໄປໃຫ້ ແຕ່ 10 ມື້ 20 ມື້ 10 ປີ 20 ປີເນາະ ສົມມຸດເຮືອນມີບຸນມີງານ ຫຼືວ່າຕ້ອງການແຮງງານຊ່ວຍເຫຼືອ ເຮືອນຂ້າງໆນີ້ກໍບໍ່ເຄີຍປະເຄີຍຖິ້ມ ຊິທຸກຊິຍາກສ່ຳໃດກໍຍັງໄດ້ມາຊ່ວຍມາເຫຼືອ ເພິ່ນວ່າກິນໄປຈົນຕາຍກໍຍັງບໍ່ໝົດເນາະ. ນັ້ນແຫຼະ ນັ້ນແຫຼະ ອັນນີ້ໂຕນີ້ ໄດ້ອານິສົງ ເຄີຍມີນິທານເນາະ ເຄີຍມີນິທານເລື່ອງໜຶ່ງ ມີລູກຊາຍຢູ່ສີ່ຄົນ. ໂດຍ ຜູ້ທີສີ່ຫັ້ນລະ ໄປຂໍຮຽນມົນນຳພະລືສີ ໂດຍ ໄປປະຕິບັດທຳ. ອ້າຍສາມຄົນກໍຢູ່ນຳພໍ່ນຳແມ່ ບັດນີ້ໃຫຍ່ເປັນບ່າວແລ້ວເນາະ ບັດນີ້ກໍພໍມີຄອບມີຄົວ ພໍ່ແມ່ກໍໃຫ້ມີຄອບມີຄົວ ແຕ່ວ່າຜູ້ນ້ອງຫຼ້າຫັ້ນຂໍເລືອກເອງ. ໂດຍ ເນາະ ກໍເລືອກໄປກັບຜູ້ທີ່ສົມມາພາຄວນສ່ຳກັນນັ້ນແຫຼະເນາະ ຜູ້ທີ່ ໂດຍ ມີປັນຍາສະເໝີກັນຊັ້ນຊະ. ບັດນີ້ໄດ້ມາເປັນລູກເປັນເມຍແລ້ວກໍຢູ່ບ້ານນອກບ້ານນາເຮົາເນາະ ຫາຢູ່ຫາກິນ. ອ້າວ ລູກຊາຍສີ່ຄົນນີ້ກໍໄປຫາປາ ໄດ້ຜູ້ລະໂຕປາກໍໄດ້ນະ. ໂດຍ ໄດ້ມາລະ ມາລອງປັນຍາເມຍແຕ່ລະຄົນວ່າຜູ້ໃດຊິສະຫຼາດ. ເອົາ ອັນເອື້ອຍກົກເດ້ຊິເຮັດຈັ່ງໃດ ລູກໃພ້ກົກເຮັດຈັ່ງໃດ. ໂອ້ ເຮົານີ້ໃຫ້ກິນດົນນີ້ກໍຕ້ອງໄປເຮັດປາແດກ ເຮັດປາແດກນີ້ຊິໄດ້ກິນດົນ. ໂດຍ ເອື້ອຍໃພ້ຜູ້ທີສອງວ່າ ໂອ້ຍ ເຮັດປາແດກນີ້ກິນດົນຍັງບໍ່ສ່ຳປາຍ່າງເຮົາ ວ່າຊັ້ນ. ເອົາ ເຮົານີ້ຊິເຮັດປາຍ່າງ. ເອື້ອຍໃພ້ຜູ້ທີສາມ ໂອ້ ເຮົານີ້ຊິເຮັດປາສົ້ມດອກ ມັນຄ່ອຍໄດ້ກິນດົນ. ບັດນ້ອງໃພ້ຫຼ້ານີ້ບໍ່ ມາໝົດໂຕ ລ້າງ ຕັດຕອນ ແລ້ວກໍເອົາໄປແກງໝົດໃສ່ຖ້ວຍ ຍາຍປ້າ ຍາຍລຸງ ຍາຍພີ່ ຍາຍນ້ອງ ຄົນໃກ້ຄຽງໃຫ້ໄດ້ກິນນຳກັນໝົດ. ເອົາເບິ່ງຜົນອອກມາວ່າຜູ້ໃດຊິດົນເນາະ. ບັດນີ້ນີ້ ປາແດກກິນໄປກິນໄປກໍໝົດເນາະ. ໂດຍ. ປາແຫ້ງກິນໄປກິນໄປກໍໝົດ. ໂດຍ. ປາສົ້ມກິນໄດ້ຈັກມື້ກໍໝົດ. ໂດຍ. ບັດຜູ້ທີ່ເອົາໄປແຈກໝູ່ນີ້ບໍ່ໝົດຈັກເທື່ອ. ມື້ໜຶ່ງຜູ້ນີ້ກໍຍື່ນ ຜູ້ນັ້ນກໍຍື່ນເນາະ ເພາະວ່າເຄີຍໄດ້ກິນແກງລາວເນາະ. ໂດຍ. ຈຶ່ງວ່າຄວາມມີໃຈກວ້າງ ເປັນອານິສົງບຸນໃນການ ຮ້ອງວ່າມີຄວາມເອື້ອເຟື້ອເຜື່ອແຜ່ ອັນນີ້ກໍຖືວ່າເປັນອານິສົງອັນໜຶ່ງເນາະ. ນັ້ນແຫຼະ. ບາງຄົນມັກເວົ້າ ຄືອັນ ບາງຄົນມັກເວົ້າວ່າ ໂອ້ຍ ເທວະດາເອີຍ ຄືບໍ່ເບິ່ງກັນແດ່ ທຸກປານນີ້ກໍແຮ່ງຖືກເລກນັ້ນກໍບໍ່ມີ ຮັກບຸນບໍ່ເຄີຍເຮັດຈັກເທື່ອເນາະ. ຮ້ອງວ່າບໍ່ມີອານິສົງບຸນຈັກເທື່ອລະ ແຕ່ວ່າຢາກໄດ້ບຸນ ແຕ່ວ່າບໍ່ເຄີຍເຮັດບຸນເນາະ ກໍຊິບໍ່ໄດ້ຮັບອານິສົງນັ້ນແຫຼະເນາະ. ໂດຍ ໂດຍ ລະ ອັນນີ້ກໍຢາກຂໍອັນອະນຸໂມທະນາບຸນເນາະ ນຳທ່ານທີ່ໄດ້ຮ່ວມທຳບຸນກັບທາງລາຍການສະຕິມາປັນຍາເກີດເຮົາເນາະ ເພາະວ່າໃນການຄ່າໃຊ້ຈ່າຍໄປຮັບເນາະ ຮັບສົ່ງຜູ້ດຳເນີນລາຍການນີ້ແຫຼະ ບັນດາອັນທັງພະອາຈານເນາະ ແລ້ວກະແມ່ຂາວທັງຫຼາຍເນາະ ກະມີອັນ ເຊິ່ງມີຢູ່ອັນວັດປ່າໜອງບົວທອງເນາະ ເພິ່ນກະໄດ້ຮ່ວມທຳບຸນນຳ. ສຳລັບທີ່ໄດ້ມາຈາກວັດປ່າໜອງບົວທອງໃນການຮ່ວມເຮັດງານບຸນເທື່ອແລ້ວນີ້ເນາະ ທີ່ ມີເຂົາເຈົ້າເຂົ້າໄປບໍລິຈາກ. ໂດຍ ເຈົ້າ ໄດ້ມີອັນຜູ້ທີ່ມີຈິດໃຈໃສສັດທາເນາະ ຢາກຮ່ວມເຮັດບຸນນຳ ເພິ່ນກໍໄດ້ເຂົ້າໄປບໍລິຈາກທີ່ວັດປ່າໜອງບົວທອງ ໄດ້ມາທັງໝົດ 507,500 ກີບເນາະ ແລ້ວກໍມີທ່ານ ອຸດແກ້ວເນາະ ມັງເມືອງຄູນ ເພິ່ນກໍໄດ້ຮ່ວມບໍລິຈາກມາ 300,000 ກີບ ມີທ່ານນາງບຸນມິ່ງເນາະ ເພິ່ນກໍໄດ້ຮ່ວມບໍລິຈາກມາ 120,000 ກີບເນາະ ຂໍອະນຸໂມທະນາບຸນນຳເນາະ. ສຳລັບທ່ານໃດທີ່ມີຄວາມປະສົງຢາກຮ່ວມເຮັດບຸນໃນຄັ້ງນີ້ເນາະ ກະເຂົ້າມາບໍລິຈາກໄດ້ເນາະ ຢູ່ທີ່ວັດປ່າໜອງບົວທອງຫັ້ນເອງເນາະ ຫຼືວ່າຢູ່ທີ່ບ່ອນໃດກໍໄດ້ທີ່ຕິດຕໍ່ມາທາງລາຍການເລີຍເນາະ ຊິສະດວກກວ່າ ຕິດຕໍ່ມາຫາອ້າຍອະທິເດດເລີຍ ຊິສະດວກຕື່ມ. ໂດຍ ຫຼືວ່າຊິໂທເຂົ້າມາເບີ 520770 ກໍໄດ້ເນາະ ສຳລັບຜູ້ໃດທີ່ມີຈິດໃຈໃສສັດທາຢາກຮ່ວມບໍລິຈາກທານນຳ. ທີ່ຈິງແລ້ວຄັນວ່າຊິເຂົ້າໄປຫາວັດປ່າໜອງບົວທອງ ກໍຢ້ານວ່າສ້າງຄວາມລຳບາກໃຫ້ກັບເພິ່ນເນາະ ໃຫ້ຕິດຕໍ່ມານຳເບີ 520770 ເລີຍ ຖ້າວ່າຜູ້ໃດມີຈິດໃຈໃສສັດທາຢາກຮ່ວມບໍລິຈາກກິນ ຢາກຮ່ວມບໍລິຈາກອັນເຮັດບຸນນຳເນາະ ຖືວ່າເປັນຄ່າໃຊ້ຈ່າຍການເດີນທາງໃຫ້ສຳລັບພະອາຈານໃນແຕ່ລະບ່ອນທີ່ເພິ່ນມາເທດສະໜາໃຫ້ເຮົາຟັງໃນແຕ່ລະມື້ຫັ້ນເນາະ. ໂດຍ ໂດຍ ລະອັນຈັ່ງໃດກະໃກ້ໆຊິເຂົ້າພັນສາແລ້ວ ຢາກໃຫ້ແມ່ຂາວນ້ອຍເນາະ ຊ່ວຍຝາກກັບອັນອອກຕົນຍາດໂຍມວ່າ ການປະຕິບັດທຳບຸນເນາະ ໃນຊ່ວງເຂົ້າພັນສານີ້ແມ່ນເຮັດຈັ່ງໃດໃຫ້ຖືກຕ້ອງ? ໂດຍ ກະຖືວ່າເນາະ ບຸນເຂົ້າພັນສາກະຊິມາຮອດມາເຖິງບໍ່ເທົ່າໃດມື້ເນາະ ເຮົາກະ ສຳລັບຜູ້ທີ່ຈະຕັ້ງໃຈພະຍາຍາມເຮັດຄຸນງາມຄວາມດີເນາະ. ເຈົ້າ ສະບາຍດີ. ຫຼຸດແລ້ວ. ເຈົ້າ ຂໍໂທດເນາະ ສຳລັບຜູ້ໃດທີ່ໂທເຂົ້າມາເມື່ອກີ້ນີ້ສາຍຫຼຸດ ໂທເຂົ້າມາໃໝ່ເລີຍເນາະ. ໂດຍ ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຮັລໂຫຼ ອາຈານສະຕິມາປັນຍາເກີດບໍ? ເຈົ້າ ແມ່ນແລ້ວ. ເຈົ້າ ຢາກອັນທຳບຸນ. ໂອ້ ຢາກຮ່ວມທຳບຸນ. ໂອ້ ເຈົ້າ ຫຼັງໄມເລີຍເນາະ ເພິ່ນຢາກຮ່ວມທຳບຸນນຳ. ໂອເຄ ອັນນີ້ນີ້ເນາະ ສຸດທ້າຍທີ່ວ່າພວກແມ່ຂາວ ແລ້ວກະແມ່ອອກ ແສງສຸລິຍານະ ໄດ້ໂອ້ລົມກັນມາເນາະ ກະບໍ່ມີຫຍັງຫຼາຍ ກະຢາກຝາກທາງອອກຕົນຍາດໂຍມເນາະ ຜູ້ທີ່ວ່າຕັ້ງໃຈເຮັດຄຸນງາມຄວາມດີ ຫຼືວ່າຕັ້ງໃຈງົດອະບາຍຍະມຸກ ກະຂໍໃຫ້ພາກັນສືບຕໍ່ໄປເນາະ. ຖ້າວ່າອອກພັນສາແລ້ວກະບໍ່ໃຫ້ໝົດໄປນຳພັນສາເນາະ ກະຂໍໃຫ້ສືບເຮັດຄຸນງາມຄວາມດີຕໍ່ໄປ ເພື່ອຊີວິດຂອງເຮົາເອງເນາະ ແລ້ວກະຊີວິດຂອງຄອບຄົວເຮືອນຊານ ແນວໃດມັນຊິມີຄວາມສຸກເນາະ. ຖ້າວ່າເຮົາສັງເກດເບິ່ງວ່າ ອ້າວ ຊ່ວງທີ່ເຮົາບໍ່ກິນເຫຼົ້ານີ້ ການຜິດຕ້ອງກ້ອງຖຽງກັນກະມີໜ້ອຍເນາະ. ແຕ່ວ່າເມື່ອໃດເຫຼົ້າເຂົ້າປາກແລ້ວຄວາມຍາກຫາຍໄປເນາະ ກະຜິດກະຖຽງກັນ ຜູ້ທີ່ຫຼິ້ນໄພ້ກະຜິດກະເລວກັນເນາະ. ຈຶ່ງວ່າເມື່ອເຮົາໄດ້ຕັ້ງໃຈທີ່ວ່າຈະໄດ້ເຮັດໄດ້ທຳ ແລ້ວກະຂໍໃຫ້ເຮົານີ້ ມີກຳລັງໃຈເນາະ ໃນການເຮັດຄຸນງາມຄວາມດີ ມີຄວາມພຽນ. ເອົ້າ ຕາຍເປັນຕາຍ ເອົ້າ ພໍ່ແມ່ກູກໍບໍ່ໄດ້ຝຶກໃຫ້ກິນມາແຕ່ນ້ອຍດອກ ເຮົາມາເຮັດເອງ ຊິເວົ້າກັບຕົວເອງນີ້. ໂດຍ. ຝຶກຕົວເອງນີ້ ເອົ້າ ຕາຍກໍໃຫ້ມັນຕາຍ ເຮັດໄປເບິ່ງດູ ສຸດທ້າຍກໍອອກໄດ້ເນາະ. ຜູ້ທີ່ ໂດຍ ມີຈິດໃຈເຂັ້ມແຂງອອກໄດ້. ໂດຍ. ບັດແລ້ວລະມາແນມເບິ່ງອັນສິ່ງທີ່ຕົວເອງເຮັດ ຖືກກິນເຫຼົ້າກໍຊິຕາຍເດ້ ຜູ້ບາງຄົນບັດອອກລະ ຖືກກິນຢາສູບກໍເປັນວິນເປັນວຽນເນາະ. ໂດຍ. ຜູ້ທີ່ໄປຫຼິ້ນໄພ້ ຜູ້ໃດງົດອອກໄດ້ແລ້ວກໍເຫັນໝູ່ຫຼິ້ນກໍ ໂອ້ຍ ເປັນຕາອີ່ຕົນເນາະ. ໂດຍ. ຄືດຽວນີ້ລະ ອະບາຍຍະມຸກມັນມີທຸກໝ່ອງ ແຕ່ກີ້ແຕ່ກ່ອນຜູ້ຍ່າຜູ້ຍິງເຮົາກໍບໍ່ເປັນສຳມະເລເທເມົາຄືດຽວນີ້ເນາະ. ໂດຍ. ແຕ່ວ່າດຽວນີ້ແມ່ບ້ານແມ່ເຮືອນກໍໄປທົ່ວທີບທົ່ວແດນ ໄປຫາຫຼິ້ນໄພ້ຫຼິ້ນຫຍັງ ເຮັດທົ່ວທີບເນາະ. ໂດຍ. ຈຶ່ງວ່າໃນເມື່ອທີ່ຈະເຂົ້າພັນສາ ເຮົາໄດ້ຕັ້ງອົກຕັ້ງໃຈ ແລ້ວກໍເຮັດໃຫ້ມັນສຸດ ຂຸດໃຫ້ມັນເຖິງເນາະ. ໂດຍ. ເຮັດໃຫ້ແລ້ວ ແຫ້ວຈຶ່ງຄ່ອຍລັ່ນ. ແມ່ນ. ຄັນເຮັດບໍ່ແລ້ວລະແຫ້ວບໍ່ລັ່ນ. ແມ່ນ. ໂດຍ. ຕົວນີ້ກະຝາກຝັງໄວ້ເນາະ ນຳອອກຕົນຍາດໂຍມ ທ່ານຜູ້ຟັງທາງບ້ານ ຜູ້ໃດທີ່ຕັ້ງອົກຕັ້ງໃຈໄດ້ເຮັດຄຸນງາມຄວາມດີເນາະ. ສຸດທ້າຍນີ້ກະຂໍໃຫ້ທຳມະຂອງພະສາສະດາຈົ່ງໄປປົກປ້ອງຄຸ້ມຄອງຊີວິດຈິດໃຈຂອງອອກຕົນຍາດໂຍມ ໃຫ້ຈະເລີນໃນໜ້າທີ່ການງານ ຈະເລີນໃນບຸນກຸສົນ ໃນຊັບສົມບັດ ໃຫ້ມີຄວາມສຸກ ມີຄວາມຈະເລີນໝົດທຸກທ່ານທຸກຄົນເທີ້ນ. ສາ